ບອກເຊື້ອຊາດ ມາລະຍາດບອກຕະກຸນ ລາວເຮົາບໍ່ຮັກລາວເຮົາ ແລ້ວໃຜຊິຮັກລາວເຮົາທ່ານເອີຍ? ອັນວ່າລາວເຮົານີ້ຈະເປັນລາວເໜືອລາວໃຕ້ ລາວຢູ່ໃສກໍລາວດອກນາ. ມື້ນີ້ກົງກັບວັນທີ 11 ເດືອນມີນາ ເດືອນມາດ 2017 ສະເດັດມາເປັນປີລະກາ. ມື້ນີ້ທາງແຊນດີໂກ ມີສະມາຄົມມໍລະດົກລາວແຊນດີໂກ ສະມາຄົມລາວມໍລະດົກຢູ່ໃນເມືອງແຊນດີໂກຂອງເຮົານີ້ ຈະມີເຍົາວະຊົນລຸ້ນນ້ອຍລຸ້ນໃໝ່ໆ ໃຫຍ່ຂຶ້ນມາຢູ່ໃນສະຫະລັດອາເມລິກາຂອງເຮົາ ແລະກໍຢູ່ທາງບ້ານ ມີພວກຄູບາອາຈານສັ່ງສອນ. ອັນນີ້ແມ່ນສິລະປະມໍລະດົກລາວຂອງເຮົາ ບໍ່ວ່າຈະຢູ່ເມືອງລາວ ຫຼື ຢູ່ອາເມລິກາ. ມາເດີພີ່ນ້ອງເດີ ມາເບິ່ງມາຊົມວ່າຄົນລາວເຮົາຮັກລາວເຮົາເປັນແນວໃດ. ຖ້າບໍ່ມີລາວໜຶ່ງ ຈະບໍ່ມີລາວສອງ. ຮັກເຊື້ອຊາດ ມາລະຍາດບອກຕະກຸນເນາະ ຂະນ້ອຍເນາະ. ພີ່ນ້ອງເຮົາໄປເບິ່ງໄປຊົມກັນ. ເພັດສະໝອນຈະພາທ່ານຜູ້ຊົມໄປພົບກັບນັກຄະນະກຳມະການ ແລະ ປະທານວ່າມີຄວາມຮັກຊາດແນວໃດເນາະ ແລ້ວຂະນ້ອຍຈຶ່ງມີລາຍການແບບນີ້ຂຶ້ນມາເພື່ອຄົນລາວຂອງເຮົາ ໃຫ້ຊາວໂລກຮູ້ວ່າລາວເຮົາແມ່ນໃຜ. ສະນັ້ນໄປພົບກັນເລີຍຂະນ້ອຍ. ໂດຍໃນຂະນະນີ້ເພັດສະໝອນກໍມານັ່ງກັບຄະນະກຳປະທານເນາະ ສະມາຄົມມໍລະດົກລາວຢູ່ໃນເມືອງແຊນດີໂກຂອງເຮົາ. ນັ້ນກໍເປັນຄວາມຮັກລາວຂອງເຮົານີ້ ເຫັນຍານ້ອງຂອງເຮົານີ້ຊ່ອຍສັງຄົມລາວເຮົາມາຕະຫຼອດ ບໍ່ວ່າຈະເປັນເລື່ອງສາສະໜາ ວັດວາອາຮາມ ແລ້ວກໍສັງຄົມລາວ ສະມາຄົມ ທຸກໆສະມາຄົມ ແລ້ວກໍເປັນປະທານກ່ຽວກັບເລື່ອງເຮືອຊ່ວງອີກແມ່ນບໍ່? ຕອນນີ້ ໂດຍ ເຄີຍເປັນປະທານ ເປັນຄົນແລກທີ່ສ້າງຂຶ້ນມາຢູ່ໃນເມືອງແຊນດີໂກ. ສຳລັບຍານ້ອງປີດາຂອງເຮົານີ້ ບໍ່ຕ້ອງເວົ້າເລີຍວ່າຮັກເຊື້ອຊາດລາວຂອງເຮົານີ້ເປັນແນວໃດເນາະ. ຂະນ້ອຍຢາກຈະພາທ່ານຜູ້ຊົມໄປພົບກັບເພິ່ນວ່າຄວາມເປັນມາຂອງສະມາຄົມລາວມໍລະດົກໂລກຢູ່ໃນເມືອງແຊນດີໂກນີ້ມາຈັ່ງໃດ ແລະ ດີໃຈຫຼາຍທີ່ເຫັນຍານ້ອງ ເຫັນຄົນລາວເຮົາມາຊັກຊວນມາເບິ່ງວ່າສິລະປະວັດທະນະທຳຂອງຄົນລາວເຮົາ carry on ແບບນີ້. So ຈະເວົ້າເປັນພາສາລາວ ພາສາອັງກິດກໍແລ້ວແຕ່. ຂໍເຊີນເລີຍ. ສະບາຍດີ. ສະບາຍດີເອື້ອຍ ແລະ ສະບາຍດີທ່ານຜູ້ຊົມເນາະ. ຂ້ານ້ອຍຊື່ ພີດາ ຄົມພູທອນ ພ້ອມດ້ວຍຍານາງ ບອບບີ ອຸດິນນະລາດ. ມື້ນີ້ເນາະ ກໍເປັນງານຫາລາຍໄດ້ສຳລັບອົງການ ສະມາຄົມມໍລະດົກລາວເມືອງແຊນດີເອໂກ. ຈຸດປະສົງກໍແປວ່າຮັກສາຮີດຄອງປະເພນີລາວ ແລະ ກໍຈະສອນດົນຕີພື້ນເມືອງ ແລະ ກໍສິລະປະວັນນະຄະດີເນາະ. ສະບາຍດີ. I'm Bobby Udinarath. I'm actually gonna speak in English to reach all of our audiences. So I'm super excited to be here today to co-MC this event for SD Lao Heritage. You know, it's very important that we absolutely help in perpetuating the preservation of Lao culture, and only by everyone coming together and helping, and in this case, it's a fundraiser, so by the generous donation of the community, of families, friends of the SD Lao Heritage, that this program can be run throughout the year, and also importantly, we're gonna be able to launch and kick the first summer camp that's gonna really help, you know, spread and preserve our culture. So, really excited. ໃຫ້ຍານ້ອງພີດາເພິ່ນອະທິບາຍເປັນພາສາລາວ ເພື່ອໃຫ້ພີ່ນ້ອງທ່ານຜູ້ຊົມເພິ່ນ ຜູ້ອາວຸໂສກໍມີເນາະ ໄວລຸ້ນກໍມີ ເພື່ອຢາກໃຫ້ຄວາມເຂົ້າໃຈໜ້ອຍໜຶ່ງວ່າຍານ້ອງຂອງເຮົາເວົ້າຫຍັງ. ເຈົ້າ ຂອບໃຈເອື້ອຍ. ນ້ອງບອບບີເພິ່ນເວົ້າວ່າ ມື້ນີ້ເນາະ ກໍເປັນສຳລັບຫາລາຍໄດ້ສຳລັບສະມາຄົມມໍລະດົກລາວແຫ່ງເມືອງແຊນດີເອໂກ. ແປວ່າມໍລະດົກລາວ ຫຼື ສະມາຄົມມໍລະດົກລາວນີ້ເນາະ ກໍຈະພະຍາຍາມທີ່ວ່າຫາລາຍໄດ້ເພື່ອສຳລັບ summer camp ໃນປີ 2017 ແປວ່າເດືອນ August ໃນປີນີ້ ແລະ ລາຍໄດ້ທີ່ວ່າເຂົ້າມານີ້ຈະໄປໃຊ້ສຳລັບແປວ່າ classes ແລະ ກໍ summer camp ໃຫ້ຢູ່ແຊນດີເອໂກ. ແລະ ນ້ອງບອບບີເພິ່ນເວົ້າ ເພິ່ນກໍຕື່ນເຕັ້ນຫຼາຍ ທີ່ວ່າຈະໄດ້ມີຜູ້ຄວາມສະໜັບສະໜູນຫຼາຍ ທີ່ວ່າຈະຄວາມຊ່ວຍເຫຼືອໃຫ້ໂຄງການໂຕນີ້ດີຂຶ້ນຢູ່ໃນແຊນດີເອໂກ. ຂອບໃຈ. ໂດຍ ໂຄງການໂຕນີ້ນີ້ ລາຍໄດ້ມານີ້ຈະເອົາມາປັບປຸງແບບໃດ? ຊ່ອຍເວົ້າໃຫ້ພີ່ນ້ອງເຮົາຟັງໄດ້ບໍ່? ລາຍໄດ້ທີ່ວ່າຫາໄດ້ໃນຄ່ຳຄືນນີ້ເນາະ ຈະໄປໃຊ້ສຳລັບຊື້ອຸປະກອນຕ່າງໆ ແລະ ໄປເພື່ອສອນ classes ໝົດປີ ແລະ ຈະໄປເພື່ອ summer camp ໃນປີ 2011 ໃນເດືອນ August ນີ້. ຄລາສນີ້ໝາຍເຖິງຄລາສຂອງຟ້ອນບໍ່ ຫຼື ພາສາ? ແປວ່າໂຕນີ້ຈະເປັນສຳລັບເພື່ອຟ້ອນກັບສອນດົນຕີພື້ນເມືອງ. ດົນຕີລາວ. ແມ່ນແລ້ວ. ອໍ ໂອເຄ ອັນນີ້ສຳຄັນຫຼາຍພີ່ນ້ອງ ເພິ່ນວ່າໜັງສືບອກມາລະຍາດນີ້ເນາະ ເຊື້ອຊາດບອກຕະກຸນ. ຖ້າຄົນລາວເຮົາບໍ່ຮັກລາວເຮົາ ບໍ່ຮັກຮີດຄອງປະເພນີລາວເຮົາ ແລ້ວແມ່ນໃຜຈະໄປ carry on ແມ່ນບໍ່? ແລ້ວອີກອັນໜຶ່ງທີ່ງານນີ້ໄດ້ຈັດຂຶ້ນມານີ້ ສະມາຄົມລາວມໍລະດົກແຊນດີເອໂກນີ້ຂຶ້ນມາດົນປານໃດແລ້ວ? ແປວ່າລູກລາວຫຼານລາວ ຫຼືວ່າສະມາຄົມໂຕນີ້ເນາະ ກໍແທ້ໆນີ້ເປັນທີ່ວ່າເປັນ non-profit ອົງການນີ້ກໍເປັນປີທີສອງແລ້ວ ແຕ່ວ່າໂຄງການໂຕນີ້ຫັ້ນ ເພິ່ນເລີ່ມຕົ້ນມາເປັນເກືອບ 6-7 ປີແລ້ວເນາະ. ແລະໂຕນີ້ກໍຄືເອື້ອຍເວົ້າຫັ້ນກໍແລ້ວ ແປວ່າຊັ້ນພວກເຮົາຕ້ອງສືບປະເພນີຂອງພໍ່ແມ່ຕໍ່ໄປ ແລະໂຄງການໂຕນີ້ກໍຕ້ອງສຳຄັນ ເພື່ອທີ່ວ່າຈະເອົາອະນາຄົດໃຫ້ເຍົາວະຊົນລາວຕໍ່ໜ້າໄປ ທີ່ວ່າມີແນວທີ່ວ່າຮູ້ສຶກວ່າເຊື້ອສາຍມາຈາກໃສ ແລະຈະມີຜູ້ທີ່ວ່າສົ່ງເສີມ ແລະເພິ່ນຈະມີກຳລັງໃຈຮຽນຕໍ່ໄປ. ໂດຍ ອັນນີ້ເປັນການດີຫຼາຍເນາະ ຂໍຂອບໃຈນຳຍານ້ອງພິດາ ແລະກໍນ້ອງບາບີເນາະ. ອັນນີ້ສຳຄັນຫຼາຍກ່ຽວກັບຄົນລາວຂອງເຮົາ. ຖ້າພີ່ນ້ອງທ່ານຜູ້ຊົມມັກຮັກຊົມຢູ່ໃນຂະນະນີ້ ມາລິມາທີມ ເວທີລາວທີມ ດີໃຈຫຼາຍທີ່ໄດ້ມາສຳພາດທ່ານປະທານເພິ່ນ ວ່າມີຄວາມຮູ້ສຶກຈັ່ງໃດເພື່ອຮັກຄົນລາວຂອງເຮົາ ທີ່ພີ່ນ້ອງຄົນລາວຮັບຊົມຢູ່ໃນຂະນະນີ້ ບໍ່ວ່າຢູ່ໃສເນາະ ຂ້ານ້ອຍເນາະ. ຖ້າຢາກຈະ donation ເຂົ້າມາກໍບໍ່ເປັນຫຍັງ ບໍ່ລັງກຽດແມ່ນບໍ່? ບໍ່ລັງກຽດ ເພາະວ່າເງິນໄດ້ມານີ້ກໍທຸກດອລລາກໍເອົາໄປໃຊ້ຈ່າຍນຳ youth ຄົນລາວ ລູກລາວ ຫຼານລາວເຮົາຢູ່ໃນເມືອງແຊນດີໂກນີ້ ບໍ່ວ່າຈະເປັນດົນຕີພື້ນເມືອງ ແລ້ວກໍການຟ້ອນ ການສິລະປະຂອງເຮົານີ້ ແລ້ວກໍຊື້ເສື້ອຜ້າອີກແມ່ນບໍ່? ແລ້ວກໍມີການ travel ອີກ ແລ້ວກໍມີການເປັນ summer camp ເພື່ອບົ່ງບອກສອນໃຫ້ຄວາມເປັນລາວຂອງເຮົາ ໃຫ້ມີຄວາມຮັກ ໃຫ້ມີຄວາມເປັນ teamwork ພາສາອັງກິດເນາະ ຂ້ານ້ອຍເນາະ. ອັນນັ້ນກໍແມ່ນຄົນລາວຂອງເຮົານີ້ ຖ້າລາວເຮົາບໍ່ຊຸກຍູ້ ລາວເຮົາບໍ່ຮັກລາວເຮົາ ແລ້ວຊິເປັນຈັ່ງໃດ? ຖ້າພີ່ນ້ອງທ່ານຜູ້ຊົມຮັບຊົມຢູ່ໃນຂະນະນີ້ ຢາກຈະຖາມ ຫຼືວ່າຢາກຈະສອບຖາມ ຢາກຈະສົ່ງລູກຫຼານມາຮ່ຳມາຮຽນກໍບໍ່ເປັນຫຍັງ ຫຼືວ່າຢາກຈະມາຕິຊົມກໍດ້ວຍຄວາມຍິນດີເນາະ. ອັນນີ້ກໍເປັນພີ່ນ້ອງທ່ານຜູ້ຊົມ ຂອບໃຈຫຼາຍໆເດີ. ເລກໂທກໍບໍ່ເປັນຫຍັງເນາະ ຕາມໜ້າຈໍທີ່ເຫັນເພັດສະໝອນອອກທີວີກໍໂທເຂົ້າມາກໍໄດ້ ຫຼືວ່າຍານ້ອງເພິ່ນມີເບີໂທພິເສດບໍ່? ຖ້າມີໃຜຢາກປະຊາສຳພັນເຂົ້າມາ ຂໍເຊີນເລີຍ. ຂອບໃຈເນາະ ຂອບໃຈທີ່ວ່າຄວາມສະໜັບສະໜູນ ຂອບໃຈເນາະ ເອື້ອຍເພັດສະໝອນທີ່ວ່າສະໜັບສະໜູນໂຄງການເຍົາວະຊົນລາວຕະຫຼອດເນາະ. ເອື້ອຍກໍໄດ້ຊ່ອຍສັງຄົມສະມາຄົມມາຫຼາຍປີແລ້ວ. ໂທໄປຫາເອື້ອຍເພັດສະໝອນກໍໄດ້ ຫຼືວ່າໂທນຳເບີທີ່ວ່າຕົວໜ້າຈໍຫັ້ນ ຫຼືວ່າຢາກໂທມາຕົງກໍ 760-566-6232 760-566-6232 ແລະ ຂ້ານ້ອຍ ພີດາ ຄຳບຸນທອນ ແລະ ພ້ອມດ້ວຍນ້ອງບາບີ ອຸດິນນະລາດ. ໂດຍ ສຳລັບຍານ້ອງເຮົານີ້ບໍ່ແມ່ນພຽງແຕ່ຊ່ອຍສັງຄົມລາວກ່ຽວກັບເລື່ອງສິລະປະວັດທະນະທຳ ຫຼືວ່າສະມາຄົມລາວເຮົາຢູ່ໃນເມືອງແຊນດີໂກ ຍັງຊ່ອຍທຸກໆທ່ານອີກທີ່ມີບັນຫາເລື່ອງ housing ບໍ່ ເລື່ອງ financial ບໍ່ ແລະ ຢາກຈະມາໃຫ້ທ່ານປີດາເພິ່ນນີ້ຊ່ອຍກໍບໍ່ມີບັນຫາຫຍັງເນາະ nationwide ຈະປຶກສາເລື່ອງເຮືອນບໍ່ ເລື່ອງກ່ຽວກັບ finance ເນາະ. ເຈົ້າ ແນະນຳເລີຍ ເຊີນເລີຍ. ເຈົ້າ ໂອ້ ບໍ່ເປັນຫຍັງ ໂອ້ ບໍ່ເປັນຫຍັງ ແປວ່າກັບບໍລິສັດຂອງພີດາ Blue Star Realty West ເນາະ ກໍໄດ້ເປັນຜູ້ທີ່ວ່າສະປອນເຊີພ້ອມ ຊ່ອຍສະປອນເຊີລາຍການມື້ນີ້ເນາະ. ຊັ້ນມີຄຳຖາມສຳລັບຊື້ຂາຍບ້ານກໍຍິນດີຕ້ອນຮັບ ຍິນດີຮັບໃຊ້ຕະຫຼອດ. ຂອບໃຈ. ໂດຍ ຂອບໃຈຫຼາຍໆນຳຍານ້ອງທັງສອງ ແລະ ເລື່ອງ real estate ແລະ ກໍເລື່ອງສັງຄົມລາວ ອັນໃດກໍດີ ທົ່ວອາເມລິກາ ມີຫຍັງຢາກຈະປຶກສາກໍໂທກັນເຂົ້າມາຕາມເລກໂທໜ້າຈໍ. ຂໍຂອບໃຈອີກເທື່ອໜຶ່ງ ພົບປະກັນໃໝ່. ໂອ້ຍ ເກັ່ງແທ້ເນາະ. ເປັນລາວເຮົາແທ້ເນາະ. ນຸ່ງຜ້າໄໝວຽງແພ ສ່ຳເປັນເຍົາວະຊົນ. ອັນນີ້ແຫຼະຂະນ້ອຍ. ໂດຍໃນຂະນະນີ້ ເພັດສະໝອນກໍມາຢືນຢູ່ໃນຄະນະກຳມະ ປະທານເນາະ ສະມາຄົມມໍລະດົກລາວຢູ່ໃນເມືອງແຊນດີເອໂກເນາະ ຮູ້ສຶກມີເປັນກຽດຢ່າງຍິ່ງທີ່ເພິ່ນໃຫ້ກຽດມາຈັດງານ ຄຳວ່າລາວເຮົາບໍ່ຮັກລາວເຮົາ ແລ້ວໃຜຊິຮັກລາວເຮົາ ແມ່ນບໍ່? ໜັງສືບອກເຊື້ອຊາດ ມາລະຍາດບອກຕະກຸນ ຖ້າພວກເຈົ້າບໍ່ບົ່ງບອກເຮັດງານໂຕນີ້ຂຶ້ນມາ ຫຼືວ່າຊ່ອຍເຍົາວະຊົນເຮົາຢູ່ໃນເມືອງແຊນດີເອໂກ ຫຼືວ່າຄົນລາວເຮົາຢູ່ໃນເມືອງແຊນດີເອໂກ ບໍ່ວ່າຈະຢູ່ໃສເນາະ ຄົນນັ້ນເນາະ ມີໂຊສິລະປະວັດທະນະທຳຂອງຄົນລາວເຮົານີ້ ຂໍຂອບໃຈນຳຍານ້ອງທັງສອງທີ່ເປັນຄະນະກຳມະການ ທີ່ເຮັດໃຫ້ຄົນລາວເຮົານີ້ ໃຫ້ຄົນອື່ນຮູ້ວ່າລາວແມ່ນໃຜ ນຸ່ງຜ້າໄໝເຮັດແຂນ ສິ້ນລາວເສື້ອລາວນີ້ ບົ່ງບອກວ່າຄວາມເປັນລາວໝົດ. ສະນັ້ນ ອັນນີ້ກໍເປັນປະທານຄົນໜຶ່ງ ນີ້ກໍທາງຄະນະກຳມະການ ຂໍແນະນຳຕົວເອງ ແລ້ວກໍ please tell them how you feel about the party today ວ່າຈັດງານນີ້ເອົາເງິນມາເຮັດຫຍັງ ແລະ ເພື່ອສົ່ງເສີມຄົນລາວເຮົາ ກໍເຊີນເລີຍ. ສະບາຍດີ, ຂ້ານ້ອຍຊື່ ສຸ ຄົງພູທອນ, ຂ້ານ້ອຍເປັນປະທານຂອງ SD Lao Heritage. ຂ້ານ້ອຍພູມໃຈຫຼາຍທີ່ໄດ້ຮັບກຽດຈາກ Mallomar TV ແລະ ເອື້ອຍນ້ອງເພັດສະໝອນ ມາມື້ນີ້ ມາຊ່ອຍເຫຼືອພວກລູກນ້ອງໆຫຼານໆນີ້ ແລະ ກໍສືບທອດເລື່ອງມໍລະດົກຂອງລາວເຮົາ ມັນແບບສາຍເນາະ ເຈົ້າເວົ້າແບບພາສາລາວ ນ້ອຍກໍບໍ່ເກັ່ງພາສາລາວປານໃດ ແລ້ວນ້ອຍກໍຂໍຂອບໃຈຫຼາຍ ຂ້ານ້ອຍກໍຊື່ ວົງ ອາລິຍະໄຊເນາະ ຂ້ານ້ອຍກໍພູມໃຈທີ່ເກີດເປັນລາວ ແລ້ວກໍໄດ້ສະໜັບສະໜູນລູກໆຫຼານໆເຮົາ ເອົາມໍລະດົກລາວເຮົາມາສືບທອດຕໍ່ໄປ. ຖ້າເຮົາບໍ່ຮຽນຮູ້ ຖ້າເຮົາບໍ່ຮັກສາມ້ຽນ ອະນາຄົດໄປກໍບໍ່ມີຜູ້ໃດທີ່ສືບທອດໄປ. ເຮົາກໍເລີຍຊ່ວຍກັນ ສັງຄົມລາວເຮົາຊ່ວຍກັນມາໃຫ້ຄົນອື່ນຮູ້ວ່າ ໂອເຄ ອັນນີ້ປະເພນີຂອງເຮົາ ໃຫ້ຮັກສາປະເພນີເຮົາມ້ຽນ. ແມ່ນແລ້ວ ພີ່ນ້ອງທ່ານຜູ້ຊົມ ຢ່າສູ່ໜີໄປທາງໃດ ຢູ່ໃສໄປທາງອື່ນ. ຄຳວ່າລາວເຮົານີ້ ຈະເປັນລາວເໜືອລາວໃຕ້ ລາວຢູ່ໃສກໍລາວດອກນາ ໃຫ້ລາວຮັກລາວຫອມຕ້ອມກັນເຖີດນາ ຄົນລາວເຮົາເນາະ. ອັນນີ້ແຫຼະ ໜັງສືບອກເຊື້ອຊາດ ມາລະຍາດ ບອກຕະກຸນ ວັດທະນະທຳລາວອັນສວຍງາມ ບໍ່ໄດ້ຢູ່ສຸປາສຸພິດໄປທາງໃດເດີ. ຂອບໃຈຍານ້ອງ ພົບກັນໃໝ່. ນະນີ້ ເພັດຊະມອນກໍຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ເປັນ part of ມາລິມາທີມມາມື້ນີ້ເນາະ ທີ່ໄດ້ມາ broadcast ໃຫ້ພີ່ນ້ອງເຮົາ ແລ້ວກໍ this is ເປັນປະທານ Come on, come on, baby. ອັນນີ້ກໍລູກລາວ ຫຼານລາວເຮົາຄືກັນເນາະ ລູກມາລິມາທີມຄືກັນ. Come on, Darren, stand over here with us. ເພັດຊະມອນດີໃຈຫຼາຍທີ່ມາລິມາໄດ້ມາຊ່ອຍເພິ່ນມື້ນີ້ ໄດ້ donation ໄປ big one ເລີຍ. ຢາກໃຫ້ທ່ານແດນນີເພິ່ນຊີ້ແນະໜ້ອຍໜຶ່ງວ່າດີໃຈຂະໜາດໃດວ່າທີ່ໄດ້ມາຊ່ອຍຄົນລາວເຮົາທີ່ມີສະມາຄົມລາວ ມໍລະດົກລາວຢູ່ໃນເມືອງແຊນດີເອໂກນີ້ ຮູ້ສຶກແນວໃດ? ທີ່ກ່ອນອື່ນເນາະ ຂໍຂອບໃຈ Lao Heritage ທີ່ໄດ້ໃຫ້ທີມມາລິມາມາຮ່ວມມື້ແລງນີ້ເນາະ. ຂໍຂອບໃຈທີ່ທຸກທ່ານໄດ້ສະໜັບສະໜູນມາລິມາຕະຫຼອດມາ. ດີໃຈໄດ້ມາຊ່ອຍ ໃຫ້ພີ່ນ້ອງໄດ້ເຫັນກັນ ແລ້ວກໍມາລິມາໄດ້ donation ໄປຕັ້ງໃຫຍ່ໃຫ້ຂະນ້ອຍເດີ ແລ້ວກໍເພິ່ນກໍໄດ້ຈັດໃຫ້ໂຕະໜຶ່ງເປັນພິເສດເນາະ. Rock Town Museum today that we become part of the Lao Heritage today. We're happy to be here. We want to thank the Lao Heritage Organization for having us, and we're happy to sponsor the Lao Heritage Organization here in San Diego. Thank you. ແມ່ນແລ້ວເນາະພີ່ນ້ອງ ຄືທ່ານແດນນີເພິ່ນໄດ້ບອກໄປເມື່ອຕະກີ້ ຂອບໃຈພີ່ນ້ອງ ທ່ານຜູ້ມີກຽດ ທ່ານຜູ້ຊົມທຸກໆທ່ານທີ່ເຫັນ ທີ່ໄດ້ support ມາລິມາທີມມາຕະຫຼອດ ທີ່ສຸປະສຸທິມເດີ. ຖ້າລາວເຮົາບໍ່ຮັກລາວເຮົາ ແລ້ວໃຜຊິຮັກລາວເຮົາເນາະ? ຂໍໃຫ້ສະໜັບສະໜູນມາລິມາທີມເຮົາໄປຕະຫຼອດ. ແຕ່ໄດ້ຍິນວ່າດຽວນີ້ຈະມີບລັອກໃໝ່ອອກມາ ບໍ່ແມ່ນແຕ່ໂລໂກ້ເບິ່ງໄດ້ ມີບລັອກຫຍັງເກາະ? What kind of box that we see where that we're gonna have? The new box that we're announcing, it's Amazon Fire TV. You can download the Malimar app starting at the end of March. We're gonna be releasing our app, so look out for it in the App Store. ສຳລັບ ດຽວມັນມີບລັອກ Amazon ເນາະ ດຽວນີ້ກໍ Amazon ກໍບໍລິສັດໃຫຍ່ເນາະ ທາງອາເມລິກາ ສ່ວນເຈົ້າກໍມີບລັອກ ແລ້ວກໍຊິມີຖ່າຍທອດຜ່ານບລັອກ Amazon ຊື້ໄດ້ຢູ່ທົ່ວໄປຄືກັນ ຄື ໂດຍ ບລັອກ Amazon ນີ້ຈະເປັນບລັອກອອກມາໃໝ່ ແລະ ຈະໃຊ້ໄດ້ດີກວ່າ ແລ້ວກໍຈະບໍ່ມີ loading ຫຼາຍຄືດຽວນີ້ເນາະ. ດຽວນີ້ຈະມີ loading ຫຼາຍ ເພາະວ່າບໍ່ແມ່ນທາງມາລິມາ ຈະເປັນທາງເລື່ອງລູກຄູ່ເພິ່ນແມ່ນບໍ່? ແລ້ວດຽວນີ້ຖ້າວ່າເອົາ Amazon ບລັອກ ມັນຈະດີຂຶ້ນ ລາຄາກໍພໍໆກັນ. ຖ້າລູກຄ້າໃໝ່ຜູ້ໃດທີ່ຈະໃຊ້ເນາະ ອັນໃດເນາະ ບໍ່ຕ້ອງໄປຊື້ລູກຄູ່ກໍໄດ້ ເອົາ Amazon ບລັອກເລີຍ ຈະດີກວ່າ ເພາະວ່າບລັອກນັ້ນມັນຈະ download faster ໄວກວ່າ ແລ້ວກໍຈະບໍ່ມີ loading ຫຼາຍ. ສະນັ້ນ ພີ່ນ້ອງເຮົາທ່ານຜູ້ຊົມ ຂອບໃຈຫຼາຍໆອີກເທື່ອໜຶ່ງທີ່ support ມາລິມາທີມເຮົາມາຕະຫຼອດ. ເຮັດຈັ່ງໃດກໍຂໍໃຫ້ support ໄປເລື້ອຍໆເດີ ຂໍໃຫ້ໄດ້ຮັບໃຊ້ໄປເລື້ອຍໆ. ມີຫຍັງອີກບໍ່? ສະເພາະພວກມີ Roku box ແລ້ວຊິເຮັດແນວໃດ? ຊິ upgrade ໄດ້ບໍ່? ຖ້າມີ Roku box ແລ້ວ upgrade ໄດ້ບໍ່? ທີ່ Roku ຄັນຜູ້ໃດເພິ່ນ ໂອ້ ມັນບລັອກຕາຍແລ້ວເນາະ ຊື້ໃນ Amazon ຟຣີແທນໄດ້ ແທນເລີຍ. ບໍ່ຈຳເປັນ upgrade ຕາມທີ່ແຄ່ໄດ້ໃຊ້ທີສອງ. ຄັນຖ້າ upgrade ໄປກໍບໍ່ມີຄວາມໝາຍ ເພາະວ່າມັນເປັນເທັກໂນໂລຊີໃໝ່ຂຶ້ນມາເລື້ອຍໆ ດຽວນີ້ເນາະ ຂອງໃໝ່ຂຶ້ນມາຕະຫຼອດ ມັນຈະດີຂຶ້ນເລື້ອຍໆ. ສະນັ້ນ ເຂົາເຈົ້າຊິບໍ່ໄດ້ໂທມາ ໂອ້ຍ ເພັດຊະມອນເປັນຫຍັງຊ້າແທ້ ບໍ່ອອກຈັກເທື່ອ. ໂອ້ຍ ອັນນີ້ບໍ່ຕ້ອງມີເລີຍ ຖ້າ Amazon ຈະດີຂຶ້ນແຕ່ລະມື້ ທີ່ໂທລະສັບເຮົາກໍຍັງປ່ຽນໄປທຸກໆປີເນາະ ໂທລະສັບກໍໄດ້. ສະນັ້ນ ພີ່ນ້ອງທ່ານຜູ້ຊົມ ຂໍຂອບໃຈຫຼາຍໆ ທີ່ໃຫ້ກຽດ support ມາລິມາມາຕະຫຼອດ ເປັນສຸພາບສຸທິດເດີ ຂອບໃຈເດີ ພົບປະກັນອີກ. ອັນນີ້ກໍລູກລາວຫຼານລາວເຮົາຄືກັນເນາະ ທີ່ມາ support Lao Heritage San Diego today. How you feel? ມື້ນີ້ໄດ້ມາເປັນຄົນລາວຄົນໜຶ່ງທີ່ຮັກ I feel great. I feel that my nationality is on the world, on the earth right now. We're good. We're feeling good. ເພິ່ນວ່າດີໃຈຫຼາຍທີ່ໄດ້ເປັນຄົນລາວ ແລ້ວກໍໄດ້ມາໃຫ້ພີ່ນ້ອງເຮົາໄດ້ເຫັນວ່າມີ Lao Heritage ເກີດຂຶ້ນ ມໍລະດົກລາວຂອງເຮົາຍັງສືບຕໍ່ກັນໄປ. ອັນນີ້ກໍເປັນນັກດົນຕີຄົນໜຶ່ງໃນບໍ່ພຽງແຕ່ເນາະ ອັນນີ້ກໍຮັກຄວາມເປັນລາວຄືກັນ. ໝໍລຳນີ້ຍົກໃຫ້ເລີຍ. ໂດຍ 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 ພອນສະຫວັນ ວົງດົນຕີຊື່ພອນສະຫວັນວ່າຊັ້ນເດ້ ບໍ່ແມ່ນແຕ່ລຳແຕ່ຮ້ອງນະ ວົງດົນຕີສີມືຄີບອດນີ້ກໍຍົກໃຫ້ເລີຍ. ໃຈ ໃຈວ່າຊັ້ນ. ໂດຍໃນຂະນະນີ້ ເພັດສະໝອນ ມາລິມາທີມ ຮູ້ສຶກດີໃຈຫຼາຍເນາະ ເວທີລາວທີວີທີ່ໄດ້ມາຖ່າຍທອດມື້ນີ້ ແລະ ເຫັນຍາອ້າຍເພິ່ນໄດ້ຍິນວ່າເດີນທາງມາຈາກກຸງວໍຊິງຕັນ ດີຊີ ເພື່ອມາຊ່ອຍສະມາຄົມມໍລະດົກລາວຢູ່ໃນເມືອງແຊນດີໂກ ແລ້ວກໍຍາລຸງເຮົານີ້ກໍເດີນທາງມາຈາກເຟຣສໂນ ໄດ້ຍິນວ່າແມ່ນບໍ່? ແມ່ນແຫຼະ. ໂດຍ ຮູ້ສຶກເປັນກຽດຢ່າງຍິ່ງທີ່ເພິ່ນຮັກຄົນລາວຂອງເຮົາ ແລະ ບົ່ງບອກວ່າຄວາມເປັນລາວເຮົາ ຖ້າວ່າເຮົາບໍ່ໂຊໃຫ້ຊາວໂລກຮູ້ ຊາວໂລກກໍບໍ່ຮູ້ວ່າເຮົາແມ່ນໃຜ. ສະນັ້ນ ອີກຢ່າງໜຶ່ງກໍມໍລະດົກລາວຂອງເຮົານີ້ ຖ້າເຮົາບໍ່ສືບຕໍ່ກັນມາ ເຍົາວະຊົນລາວລຸ້ນໃໝ່ກໍຈະບໍ່ຮູ້ຈັກ. ແມ່ນ. ແລ້ວກໍຍາລຸງຂອງເຮົານີ້ ພື້ນເມືອງແທ້ໆເລີຍ ເປົ່າແຄນເກັ່ງໆ. ເພັດສະໝອນໄດ້ຍິນ ຢາກຖາມຍາລຸງເພິ່ນຊື່ຫຍັງເນາະ? ພວກຂ້າເອງຊື່ບຸນຊຶງ ສີນານົນ. ບຸນຊຶງ ສີນານົນ. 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 ແມ່ນ. ເປົ່າມາແຕ່ບ້ານເຮົາພຸ້ນບໍ່? ແມ່ນແຫຼະ ເປົ່າມາແຕ່ບ້ານພຸ້ນແຫຼະ. ມີວົງດົນຕີບໍ່ ຫຼືວ່າແນວໃດ? ເປົ່າທົ່ວໄປ. ເປົ່າທົ່ວໄປເນາະ. ມີແຕ່ເປົ່າແຄນເປັນບໍ່ ຫຼືວ່າລຳກໍເປັນ? ບໍ່ ມີແຕ່ເປົ່າແຄນ ມີແຕ່ເປົ່າແຄນ ສີຊໍ ຕ່ອຍພີນ. ໂອ້ ໄດ້ໝົດທຸກແນວເນາະ. ໄດ້ໝົດ. ອັນນີ້ແຫຼະ ບົ່ງບອກວ່າຄວາມເປັນລາວເຮົາຊິ ຫຍັງກໍພື້ນເມືອງເນາະ ວົງດົນຕີພື້ນເມືອງລາວຂອງເຮົາແມ່ນບໍ່? ແມ່ນແຫຼະ. ໂດຍ ດີໃຈຫຼາຍ. ຂອບໃຈຍາລຸງທີ່ມາໃຫ້ກຽດລາວຢູ່ໃນເມືອງແຊນດີໂກ. ເຍົາວະຊົນລຸ້ນໃໝ່ຂອງລາວເຮົານີ້ ຖ້າບໍ່ carry on ກໍບໍ່ສືບຕໍ່ກໍບໍ່ຮູ້. ແລ້ວຍາອ້າຍເຮົານີ້ກໍເດີນທາງມາຈາກວໍຊິງຕັນ ຂໍຍາອ້າຍເພິ່ນແນະນຳຕົວເອງວ່າອ້າຍຊື່ຫຍັງ ລະຫຼິ້ນດົນຕີພື້ນເມືອງເຮົານີ້ມາດົນປານໃດແລ້ວ? ຊື່ໄຊຊະນະ ສຸພົມ ຫຼິ້ນດົນຕີມານີ້ກະປະມານ 10 ປາຍປີເນາະ ປະມານ 11 12 ປີນີ້ລະ. ກະໄດ້ມາ ຕອນເລີ່ມກະໄດ້ມາພໍ້ອາຈານບຸນຊຶງນີ້ລະ ກະຮຽນເປົ່າແຄນນຳເພິ່ນເນາະ ແລ້ວກະຮຽນສີຊໍ ຮຽນສີຊໍຢູ່ວໍຊິງຕັນ ດີຊີ ເນາະ ນຳອາຈານທອງຕັນ ສຸວັນນະພັນ ແລ້ວກະມີອາຈານມາຈາກລາວພ້ອມທີ່ວ່າໄດ້ຮຽນນຳເພິ່ນ. ໂອ້ຍ ດີໃຈຫຼາຍເນາະ ແລ້ວກໍໄດ້ມາໂຊຢູ່ໃນເມືອງແຊນດີໂກນີ້ ຮູ້ສຶກດີໃຈຂະໜາດໃດ ຫຼືຮູ້ສຶກແນວໃດທີ່ໄດ້ມາຊ່ອຍສະມາຄົມມໍລະດົກລາວຢູ່ໃນເມືອງແຊນດີໂກ? ກະຮູ້ສຶກພູມໃຈຫຼາຍທີ່ເຫັນຊາວລາວເຮົາຢູ່ແຊນດີເອໂກນີ້ ຮ່ວມມືກັນໄດ້ແບບນີ້ເນາະ ເພິ່ນຈັດຕັ້ງໄດ້ງານໃຫຍ່ໆແບບນີ້ກະຊົມເຊີຍ. ຫວັງວ່າພວກຍາລຸງ ແລ້ວກະຍາອ້າຍຂອງເຮົາ ແລະ ພີ່ນ້ອງຄົນລາວເຮົາທີ່ຮັບຊົມຢູ່ໃນຂະນະນີ້ ຄົງຈະສືບຕໍ່ຄົນລາວເຮົາໄປຕະຫຼອດເນາະ ສືບຕໍ່ວ່າຄວາມເປັນລາວຂອງເຮົາ ບົ່ງບອກວ່າຄວາມເປັນລາວຂອງເຮົານີ້ ໃຫ້ສືບຕໍ່ກັນໄປ ເພື່ອເຍົາວະຊົນລຸ້ນໃໝ່ຊິໄດ້ເຫັນ ແລ້ວກະມໍລະດົກໂລກຂອງເຮົານີ້ກະແມ່ນຄົນລາວເຮົາກະມີສ່ວນເນາະ ຂ້ານ້ອຍເນາະ. ສະນັ້ນ ພີ່ນ້ອງເຮົາທ່ານຜູ້ຊົມ ໃຫ້ຮັກສາລາວເຮົາໄວ້ເດີ ອັນວ່າລາວເຮົານີ້ຈະເປັນລາວເໜືອລາວໃຕ້ ລາວຢູ່ໃສກໍລາວດອກນາ ແມ່ນບໍ່ຍາລຸງ? ແມ່ນແລ້ວ. ຖ້າລາວເຮົາບໍ່ຮັກລາວເຮົາ ແລ້ວໃຜຊິຮັກ? ວ້າຍ ກະຊັ້ນຕະຫວາ. ໃຫ້ຊາວໂລກນີ້ຮູ້ວ່າລາວເຮົານີ້ແມ່ນໃຜ. ສະນັ້ນຂໍຂອບໃຈຫຼາຍໆເດີ ຂ້ານ້ອຍຂອບໃຈ ພົບປະກັນໃໝ່. ໂດຍໃນຂະນະນີ້ ເພັດສະໝອນຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ມາພົບກັບທ່ານປະທານຂອງເພິ່ນເນາະ ສະມາຄົມ ມໍລະດົກລາວຢູ່ໃນເມືອງແຊນດີໂກ ທີ່ໄດ້ໃຫ້ພີ່ນ້ອງເຮົາໄດ້ຮູ້ໄດ້ເຫັນຄວາມສວຍຄວາມງາມ ສິລະປະວັດທະນະທຳຂອງຄົນລາວເຮົາມື້ນີ້. ກໍຍ້ອນຍານາງຜູ້ນີ້ທີ່ຮັກຄວາມເປັນລາວຂອງເຮົາພຸ້ນນະ. ໜັງສືບອກເຊື້ອຊາດ ມາລະຍາດບອກນາມຕະກຸນ ສົມເປັນແມ່ຍິງລາວເຮົາແທ້, ນຸ່ງຜ້າໄໝບ່ຽງແພ, ອັນນີ້ແຫຼະຄົນລາວເຮົາ. ແລ້ວກໍລູກເພິ່ນທັງສອງຄົນກໍຫຼິ້ນດົນຕີ ແລ້ວກໍຟ້ອນຢູ່ໃນນີ້ ແລ້ວກໍສາມີເພິ່ນອີກເນາະ ຂ້ານ້ອຍເນາະ ທີ່ຮັກສາຄວາມເປັນລາວຂອງເຮົາ. ແລ້ວບໍ່ພຽງແຕ່ເພື່ອບົ່ງບອກວ່າຄວາມເປັນລາວຂອງເຮົານີ້ ເພິ່ນເປັນອາຈານສອນອີກ. ສະນັ້ນຢາກໃຫ້ຍານ້ອງແນະນຳຕົວເອງ introduce yourself ແລ້ວກໍບອກຮູ້ສຶກແນວໃດທີ່ມີງານນີ້ເກີດຂຶ້ນ ທີ່ມາລິມາທີມໄດ້ມາຖ່າຍມື້ນີ້. ຂໍເຊີນເລີຍ. ສະບາຍດີເນາະ, ຂ້ານ້ອຍຂໍຂອບໃຈນຳທີມມາລິມາມາ ໄດ້ມາຖ່າຍທຳມື້ນີ້. ມື້ນີ້ພວກຂ້ານ້ອຍກໍຕື່ນເຕັ້ນແບບຍິ່ງໃຫຍ່ເລີຍ ທີ່ວ່າມີພີ່ນ້ອງທຸກໆຄົນ ພໍ່ແມ່ ມາຊ່ອຍມາເບິ່ງ ແລະ ມາສະໜັບສະໜູນລູກຫຼານເຮົາໃຫ້ມີຈິດໃຈ ມີຄວາມຮັກເປັນລາວ ແລະ ພວກຂ້ານ້ອຍກໍຂໍຂອບໃຈນຳມາລິມາຫຼາຍໆ ແລະ ກໍດີໃຈຫຼາຍໆ. ຂ້ານ້ອຍ ໜອມ ທອງປະຈັນ ຂອບໃຈຫຼາຍໆ. ລູກທັງສອງນີ້ຮຽນດົນຕີລາວເຮົາມານີ້ດົນແລ້ວບໍ ກັບຟ້ອນລາວນີ້? ເຈົ້າ, ຕອນ summer ປີ 2013 ຂ້ານ້ອຍໄດ້ເອົາລູກໄປ Washington DC. ຕັ້ງແຕ່ປີ 2013 ຂ້ານ້ອຍເອົາໄປທຸກປີ ທຸກປີ summer camp for a week ໄປໄດ້ອາທິດໜຶ່ງ ໄປຮຽນດົນຕີ ແລ້ວກໍມາເຮືອນ ເພິ່ນກໍຝຶກສອນເພິ່ນເອງ ໂດຍທີ່ວ່າຂ້ານ້ອຍບໍ່ໄດ້ຮູ້ກ່ຽວກັນຫຍັງເລີຍ. ເພິ່ນກໍຊ່ອຍໂດຍດົນຕີ ແລ້ວເພິ່ນກໍຊ່ອຍສອນກັນທັງສອງຄົນໃຫ້ ຂ້ານ້ອຍກໍພູມໃຈໃນລູກເອງ ເພາະວ່າເພິ່ນຮັກເປັນ ເຈົ້າ ໂດຍ ດົນຕີລາວເຮົາ ທີ່ເພິ່ນວ່າເພິ່ນໄປ Washington DC ນີ້ ເພື່ອໄປຮຽນຢູ່ໃນກົງສູນລາວເຮົາ ເຈົ້າ ທີ່ມີອາຈານເພິ່ນມາສອນວົງດົນຕີພື້ນເມືອງລາວຂອງເຮົາຢູ່ໃນຫັ້ນ. ເຈົ້າ ບໍ່ວ່າຈະເປັນວົງດົນຕີ ແລະ ການຟ້ອນນຳບໍ ຫຼືວ່າແນວໃດ? ເຈົ້າ, ຂ້ານ້ອຍກໍໄດ້ໄປຊ່ອຍສອນຢູ່ພຸ້ນ ໄປ volunteer ສອນຟ້ອນ ແລ້ວກໍລູກກໍໄດ້ຮຽນ ແລ້ວກໍເຮົາເປັນແລກປ່ຽນກັນ. ເຮົາເປັນຄົນລາວ ຢູ່ບ່ອນໃດກໍຕາມ ເຮົາກໍຕ້ອງໄດ້ໄປສະໜັບສະໜູນກັນ ຊ່ອຍເຫຼືອກັນ ເຈົ້າ. ໂດຍ ຍານາງເພິ່ນນີ້ເປັນອາຈານສອນຟ້ອນເນາະ ຂ້ານ້ອຍເນາະ. ອັນນີ້ແຫຼະສິລະປະລາວເຮົາ ແລ້ວກໍເອົາລູກເຂົ້າມາຢູ່ໃນວົງການນີ້ ລູກກໍຮັກເອງ ເພິ່ນວ່າລູກກໍມັກເພິ່ນເອງ ຮັກເພິ່ນເອງ ມັກຈະຮຽນສິລະປະລາວ ແລ້ວກໍວັດທະນະທຳລາວ ແລ້ວກໍ ເຈົ້າ ວົງດົນຕີພື້ນເມືອງລາວເຮົາອີກ ແລ້ວກໍທັງຟ້ອນລຳລຳ. ເຈົ້າ. ແລ້ວເພິ່ນບໍ່ພຽງແຕ່ເທົ່ານັ້ນ ຍັງຊ່ອຍວັດວາອາຮາມເຮົາອີກ. ໄດ້ຍິນວ່າເປັນວົງດົນຕີ ຫຼືວ່າເປັນຄະນະຟ້ອນສິລະປະຢູ່ໃນປະຈຳວັດລາວພຸດທາລາມແມ່ນບໍ່? ເຈົ້າ ເຈົ້າ. ໂດຍພວກຂ້ານ້ອຍກໍໄດ້ມາເຮັດມາຕັ້ງແຕ່ເລີ່ມປີ 2012 ຕັ້ງແຕ່ລູກສາວຍັງນ້ອຍໆ ຈົນດຽວນີ້ກໍຊິເປັນສາວແລ້ວເນາະ. ໂດຍ ແລ້ວຂ້ານ້ອຍກໍປ່ອຍລູກສາວ ຫຼື ໝົດທຸກລູກສາວເລີຍທີ່ວ່າໄດ້ສອນ ປ່ອຍເຂົາເຈົ້າບໍ່ໄດ້ ເປັນຈັ່ງໃດເມື່ອຍຈັ່ງໃດກໍມ່ວນນຳເຂົາເຈົ້າ ແລ້ວກໍໄດ້ເຫັນເຂົາເຈົ້າເປັນຜູ້ສາວ ແລ້ວເຂົາເຈົ້າກໍຮັກຄວາມເປັນລາວເຮົາ ຂ້ານ້ອຍກໍໄດ້ດີໃຈແລ້ວ. ແລ້ວກໍຢ່າງໜຶ່ງໃນມື້ນີ້ ໄດ້ເຮັດງານໃນມື້ນີ້ເພື່ອຫາລາຍໄດ້ ເພື່ອຊິເປີດມີໂຄງການ Summer Camp ຢູ່ San Diego ເຮົາ ປີນີ້ແມ່ນປີທີແລກ. ເຈົ້າ. Summer Camp ປີທີແລກຈະມາຢູ່ໃນເດືອນ Summer ນີ້ເນາະ. ເຈົ້າ. ມີຫຍັງແດ່ Summer Camp ຈະເຮັດຫຍັງແດ່? ເຈົ້າ, ຢູ່ໃນ Summer Camp ກະຊິມີລູກຫຼານໄດ້ຮຽນດົນຕີ ທຸກໆຄົນໄດ້ຮຽນດົນຕີ ໄດ້ຮຽນຟ້ອນ ແລະ ຮຽນວັດທະນະທຳ ແລ້ວກໍໄດ້ຮຽນຫຼາຍສິ່ງຫຼາຍຢ່າງທີ່ວ່າມີ volunteer ເລື່ອງ education ເລື່ອງທຸກສິ່ງທີ່ວ່າເຮົາສົມຄວນທີ່ໄດ້ເອົາມາ ແລ້ວມາຊ່ອຍລູກຫຼານເຮົາເພື່ອມີອະນາຄົດທີ່ດີ ໃຫ້ຮັກເປັນການເປັນລາວ ແລ້ວກໍມີອະນາຄົດທີ່ດີ. ໂດຍ ເຈົ້າ. ແລ້ວເຮັດແນວໃດຈະເຂົ້າມາເປັນ Summer Camp ທີມໄດ້ ຫຼືວ່າມາຈອຍໄດ້ ເປັນແນວໃດ ແນະນຳໄປເລີຍ. ເຈົ້າ, Summer Camp ຊິມານີ້ເນາະ ພວກຂ້ານ້ອຍຊິ ຖ້າໃຜສົນໃຈ ຖ້າໃຜສົນໃຈ ພວກຂ້ານ້ອຍຊິ register ນຳ Facebook ຫຼືວ່າພວກຂ້ານ້ອຍຊິ open ຊິເປີດຂ່າວ ໝາຍວ່າມື້ໃດກັນແນ່ລະ registration. ເຈົ້າ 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 ໂດຍ ຂ້ານ້ອຍກໍຂໍຂອບໃຈນຳຫຼາຍໆ ເຈົ້າ. ມີແລ້ວມື້ August 6 ແມ່ນເດືອນ 8 ວັນທີ 6 ເນາະ 2017. ດົນປານໃດ? ມີແຕ່ອາທິດໜຶ່ງ ອາທິດໜຶ່ງ ເຈົ້າ ໃນອາທິດໜຶ່ງ. ມາຢູ່ນອນນຳບໍ່ ຫຼືວ່າມາຢູ່ມີແຕ່ເອົາຄົນ local ແລ້ວມາພົບກັນຊື່ໆ? ແລ້ວແຕ່ພວກຂ້ານ້ອຍຊິເປີດ registration ມີ deadline ເນາະ ມີ deadline ແລ້ວຄັນຜູ້ໃດ register ໄດ້ເຖິງຫາ deadline ແລ້ວພວກຂ້ານ້ອຍກໍຊິຮັບເອົາ ແລ້ວກໍ ຢູ່ຕ່າງລັດ ຕ່າງເມືອງ ຕ່າງແຂວງກໍໄດ້ເຈົ້າ. ຈ່າຍເງິນບໍ່ ຫຼືວ່າຈັ່ງໃດ? ກໍແລ້ວແຕ່ມື້ນີ້ຄືນນີ້ເນາະ ຄັນໄດ້ຫຼາຍໆ ກໍຊິມີຜ່ອນລົງໜ້ອຍໜຶ່ງເຈົ້າ. ການຊັບພອດຄ່ຳຄືນມື້ນີ້ເນາະ ຖ້າມີພີ່ນ້ອງທ່ານຜູ້ຊົມມາຫຼາຍ ກໍຈະບໍ່ຕ້ອງໄດ້ຈ່າຍເງິນ ເພາະ summer camp ໃຫ້ລູກຫຼານເຮົາທີ່ໄດ້ໄປຈອຍ ຫຼືວ່າໄປເຂົ້າທີມດຽວກັນ ເຈົ້າ ເພື່ອຈະໄດ້ຮຽນຮູ້ຄວາມບົ່ງບອກວ່າເປັນລາວ. ເຈົ້າ ຍານາງເຮົານີ້ຮັກຄວາມເປັນລາວເຮົາຫຼາຍ ແລ້ວກໍຢາກໃຫ້ລູກຫຼານເຮົານີ້ສືບຕໍ່ ບໍ່ວ່າຈະເປັນວັດທະນະທຳ ຫຼືວ່າສິລະປະປະເພດໃດ ບົ່ງບອກວ່າຄວາມເປັນລາວຂອງເຮົາ. ເຈົ້າ ສະນັ້ນ ພີ່ນ້ອງທ່ານຜູ້ຊົມໃນຂະນະນີ້ ຖ້າຜູ້ໃດຮັກສົນໃຈເນາະ ຂ້ານ້ອຍເນາະ ປະຊາສຳພັນມາທາງເພັດສະໝອນກໍໄດ້ເນີ ເຈົ້າ ຫຼືວ່ານາງນ້ອມເພິ່ນກໍໄດ້ບອກເມື່ອຕະກີ້ນີ້ວ່າ ທາງເຟສບຸກກໍມີເນາະ ເຟສບຸກ ເຈົ້າ ກໍບໍ່ເປັນຫຍັງ ແລ້ວກໍຖ້າວ່າເງິນພໍມື້ນີ້ກໍຊິບໍ່ໄດ້ຈ່າຍຄ່າ summer camp ເນາະ. ເຈົ້າ. ດີໃຈຫຼາຍທີ່ເຫັນຍານ້ອງເພິ່ນວ່າຮັກຄວາມເປັນລາວຂອງເຮົາ ສືບຕໍ່ສິລະປະລາວເຮົາມາຕະຫຼອດ. ສະນັ້ນ ບໍ່ວ່າຈະຕອນໃດເວລາໃດ ຖ້າວ່າຊ່ອຍໄດ້ ເພັດສະໝອນກໍດີໃຈຫຼາຍ. ເຈົ້າ ບໍ່ວ່າແຕ່ສັງຄົມລາວ ສະມາຄົມລາວເຮົານີ້ຕ້ອງການຄົນຄືແບບນີ້ແຫຼະ ຖ້າບໍ່ມີໜຶ່ງແລ້ວເພິ່ນວ່າຈະບໍ່ມີສອງ. ສະນັ້ນ ຂໍຂອບໃຈຫຼາຍໆທີ່ຍານ້ອງຮັກຄວາມເປັນລາວຂອງເຮົາ ແລະ ສືບຕໍ່ໄປເລື້ອຍໆເດີຍານ້ອງເດີ. ເຈົ້າ ຂອບໃຈຫຼາຍໆ ເຈົ້າ. ໂດຍໃນຂະນະນີ້ເພັດສະໝອນກໍດີໃຈຫຼາຍທີ່ໄດ້ມານັ່ງກັບຍາອາວເພິ່ນ ແລ້ວກໍທັງອາວທັງອາຫຼາຍໆເນາະ ຂ້ານ້ອຍເນາະ ເປັນທີ່ປຶກສາວັດລາວພຸດທາລາມຂອງເຮົາ ແລ້ວກໍເປັນທີ່ປຶກສາ ບໍ່ວ່າຈະເປັນຄວາມດີຄວາມງາມຂອງຄົນລາວເຮົາຢູ່ໃນເມືອງແຊນດີໂກ ດ້ານສິລະປະວັດທະນະທຳ ຄວາມສວຍຄວາມງາມ ອະນຸລັກຮັກສາສິລະປະລາວເຮົາໄວ້ນີ້ ຈຸດໜັກກໍແມ່ນຍາອາວຂອງເຮົານີ້ເນາະ ບໍ່ວ່າຈະເປັນສີໄມ້ລາຍມື ແກະສະຫຼັກ ຄວາມສວຍຄວາມງາມຂອງຄົນລາວເຮົາ. ຮູ້ສຶກແນວໃດທີ່ມີລູກລາວຫຼານລາວເຮົາຈັດງານສະມາຄົມລາວ ມໍລະດົກລາວ ຢູ່ໃນເມືອງແຊນດີໂກຂອງເຮົານີ້ ຮູ້ສຶກແນວໃດ? ຂໍຍາອາວເພິ່ນແນະນຳຕົວເອງ ແລະ ຊີ້ແນະໜ້ອຍໜຶ່ງວ່າ ເດັກນ້ອຍເຮົາເກີດມາໃຫຍ່ລຸນຢູ່ໃນເມືອງອາເມລິກາ ກໍຍັງສືບຕໍ່ກັນໄປເລື້ອຍໆ. ຂໍເຊີນເລີຍ. ຮາໂຫຼ ຂ້າພະເຈົ້າຊື່ ຫຸມແພງ ມະນີສຸກ ແປວ່າ ໂອ້ ດີໃຈຫຼາຍ ຫາອັນຈະປຽບບໍ່ໄດ້ ເພາະວ່າລູກຫຼານຂອງເຮົາໄດ້ຈັດຕັ້ງໃຫ້ເປັນມໍລະດົກລາວ ຕາມໜັງສືເພິ່ນເວົ້າຫັ້ນນະ. ໂດຍ ແປວ່າຫາອັນໃດຈະປຽບບໍ່ໄດ້ແຫຼະ ແປວ່າຟື້ນຟູວັດທະນະທຳ ຢາກໃຫ້ສັງຄົມທົ່ວໂລກນີ້ເຮົາຮູ້ວ່າເຮົາມີຫຍັງແດ່ ປະເພນີເຮົານີ້ ການຟ້ອນ ການທຸກສິ່ງທຸກຢ່າງຫັ້ນນະ ສິລະປະ ການຕົກແຕ່ງອັນໃດກໍໄດ້ ເພາະວ່າກໍໄດ້ໃຫ້ຄຳປຶກສາຫາລືເຂົາເຈົ້າຢູ່ ເພາະວ່າເຂົາເຈົ້າກໍມາປຶກສາຫາລືນຳ ແລ້ວກໍອັນໃດທີ່ເຮົາມີ ເຮົາກໍໄດ້ຊ່ອຍເຂົາເຈົ້າມາຄືເຫັນນີ້ແຫຼະ. ໂດຍ ອັນໃດເຮົາມີຫຍັງມີຫຍັງ ເຮົາກໍໄດ້ໃຫ້ເຂົາເຈົ້າມາເຮັດມາ ເພື່ອວ່າຢາກສະແດງໃຫ້ທັງຫຼາຍຮູ້ວ່າເຮົານັ້ນເຮັດຫຍັງໄດ້ ໄປຫຍັງໄດ້ ທຳຫຍັງໄດ້ຫັ້ນນະ ຮອດກະທັ່ງແຕ່ອັນວັດວາສາສະໜາຫັ້ນແຫຼະ. ໂດຍ ເອົາ ອັນນີ້ກໍ ໂອ້ ຫາອັນຈະໄດ້ປຽບບໍ່ໄດ້ເດີ ອັນນະ ໂດຍ ທີ່ອັນນະ ຈັດໄດ້ຂະໜາດນີ້ນະ ເນາະ ອັນນີ້ກໍຂໍສະແດງຄວາມຂອບອົກຂອບໃຈນຳໝົດທຸກຜູ້ທຸກຄົນທີ່ມາຮ່ວມໃນງານຄັ້ງນີ້. ຂໍຂອບໃຈຄັບ. ໂດຍ ເພັດສະໝອນກໍດີໃຈຫຼາຍເນາະ ກາຍໜ້າກາຍຕາບໍ່ໄດ້ ທ່ານຍາອາວໂຄສົກສຽງເອກຂອງເຮົານີ້ ຍາອາວຖາວອນເນາະ ຂ້ານ້ອຍເນາະ ວົງພາມະນີ ເພິ່ນເປັນໂຄສົກສຽງເອກແລ້ວບໍ່ແລ້ວ ເພິ່ນກໍເປັນທີ່ປຶກສາຢູ່ໃນສັງຄົມລາວຂອງເຮົາຢູ່ໃນເມືອງແຊນດີໂກ ແລ້ວກໍບໍ່ວ່າຈະເປັນເລື່ອງໃດເນາະ ມື້ນີ້ງານສະມາຄົມລາວມໍລະດົກໂລກໄດ້ຈັດຂຶ້ນໃນມື້ນີ້ ບົ່ງບອກວ່າຄວາມເປັນລາວ ຖ້າລາວເຮົາບໍ່ຮັກລາວເຮົາ ລະຊິເຮັດຈັ່ງໃດ? ເພາະນັ້ນ ໜັງສືບອກເຊື້ອຊາດ ມາລະຍາດບອກຕະກຸນ ຍາອາວຮູ້ສຶກແນວໃດທີ່ມີລູກລາວຫຼານລາວເຮົາ carry on ຄວາມເປັນລາວຂອງເຮົາມື້ນີ້? ຂໍເຊີນເລີຍ ຂ້ານ້ອຍແນະນຳ. ທ່ານຜູ້ມີກຽດທີ່ເຄົາລົບ ແລະ ຮັກແພງ, ເນື່ອງໃນໂອກາດວັນນີ້ ກາຍເປັນວັນທີ່ມີຄວາມສຳຄັນ ເນື່ອງໃນໂອກາດວັນສະເຫຼີມສະຫຼອງຂອງສະມາຄົມມໍລະດົກລາວ ຫຼືວ່າ Lao Association Heritage. ເນື່ອງໃນໂອກາດວັນນີ້ກໍຖືວ່າຖ້າມາເບິ່ງແລ້ວ ກໍແມ່ນມີຄວາມສຳຄັນໃນທາງຮີດຄອງປະເພນີອັນດີງາມຂອງລາວເຮົາ. ດັ່ງນັ້ນ ບັນດາທ່ານຜູ້ມີກຽດທີ່ໄດ້ເຫັນຢູ່ໃນຂະນະນີ້ ໂປດໄດ້ຮັບຊາບວ່າໄດ້ມີມາກໜ້າຫຼາຍຕາໄດ້ມາຮ່ວມ ເພື່ອເປັນການຊຸກຍູ້ສົ່ງເສີມຮັກສາຮີດຄອງປະເພນີອັນດີງາມດັ່ງກ່າວນີ້ໄວ້. ນີ້ແຫຼະ ຂ້ານ້ອຍທ່ານຜູ້ມີກຽດທີ່ເຄົາລົບ ແລະ ຮັກແພງ, ສັງຄົມລາວນີ້ ເຖິງຈະໄປຢູ່ໃສກະຢ່າ, ເຮົາຍັງເກັບຮັກສາຮີດຄອງປະເພນີອັນດີງາມນີ້ໄວ້ຕະຫຼອດໄປ. ແລະ ໃນໂອກາດວາລະສຸດທ້າຍນີ້ ຂ້ານ້ອຍກໍຂໍຖືໂອກາດນີ້ ຂໍອວຍໄຊໃຫ້ພອນແກ່ພີ່ນ້ອງຊາວລາວ ທີ່ຢູ່ເມືອງແຊນດີເອໂກ ແລະ ຕ່າງເມືອງຕ່າງລັດ ກໍຂໍໃຫ້ຢູ່ດີມີສຸກ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າສົມມີ. ແລະ ພິເສດສຸດ ຂ້ານ້ອຍກໍຂໍສະແດງຄວາມຂອບໃຈນຳຫຼານສາວນີ້ຕື່ມອີກ ຄືຫຼານສາວນິສະໝອນ ປາໂດສິດ ນະ ຂ້ານ້ອຍເດີ. ເອົາ ຂໍຂອບໃຈ ຂ້ານ້ອຍ. ຂອບໃຈນຳຍາອາວຫຼາຍໆເນາະ ຂ້ານ້ອຍເນາະ. ທາງຍາອາຂອງເຮົາເດ້ ຮູ້ສຶກແນວໃດທີ່ມີລູກລາວຫຼານລາວເຮົາຈັດງານມື້ນີ້ຂຶ້ນມາເພື່ອຄວາມເປັນລາວຂອງເຮົາ? ສະບາຍດີ. ຂ້າພະເຈົ້າ ມາລິຈັນ ສັດສະດີ ຍິນດີຕ້ອນຮັບທຸກໆທ່ານທີ່ຊົມລາຍການຢູ່ເວທີລາວນີ້. ຂ້າພະເຈົ້າກໍບໍ່ມີຫຍັງ ນອກຈາກຂໍເຊີນຊວນພີ່ນ້ອງມາສະໜັບສະໜູນລູກລາວຫຼານລາວຂອງພວກເຮົາ ທີ່ຈະໄດ້ມາສະແດງໃຫ້ພໍ່ແມ່ພີ່ນ້ອງໄດ້ຮູ້ໄດ້ເຫັນໃນມື້ນີ້ວັນນີ້ເດີ. ຂອບໃຈຫຼາຍໆ ຂອບໃຈອີກເທື່ອໜຶ່ງ. ຂອບໃຈຫຼາຍໆນຳຍາອາເພິ່ນເນາະ ຂ້ານ້ອຍເນາະ. ອັນນີ້ເພິ່ນກໍເປັນຄະນະອຸປະຖຳວັດ ຄະນະທີ່ປຶກສາຢູ່ໃນວັດລາວພຸດທາລາມຂອງເຮົາເນາະ. ແລ້ວຍາ ອາວແພງ ອາວແພງເວົ້າໜ້ອຍໜຶ່ງເນາະ. ໂດຍ ອາວແພງເຮົານີ້ກໍເປັນສາມີຂອງມະນີຈັນເນາະ ຂ້ານ້ອຍເນາະ ສັດສະດີ. ເພິ່ນຮູ້ສຶກດີໃຈແນວໃດທີ່ເນາະ ຂ້ານ້ອຍເນາະ ທີ່ເຫັນຄົນລາວ ລູກລາວຫຼານລາວເຮົາຈັດງານແບບນີ້ເກີດຂຶ້ນເນາະ ຂ້ານ້ອຍເນາະ. ສະນັ້ນ ຂ້ານ້ອຍຢາກຮູ້ວ່າ ຍາອາວເຮົານີ້ດີໃຈຂະໜາດໃດທີ່ເຫັນລູກລາວຫຼານລາວຮັກຄວາມເປັນລາວເຮົາຈັດງານໃຫຍ່ໆຂຶ້ນມາແບບນີ້ ຂ້ານ້ອຍດີໃຈບໍ່ ຂ້ານ້ອຍ ທີ່ເຫັນຄົນລາວຮັກຄວາມເປັນລາວ? ກ່ອນອື່ນກໍຂອບອົກຂອບໃຈນຳຫຼານທີ່ໄດ້ມາໃຫ້ສຳພາດ ກໍບໍ່ມີຫຍັງດອກ. ບັດນີ້ມາໃນງານ ໃນອັນສະມາຄົມຫຍັງເກາະ ລາວມໍລະດົກ ລາວມໍລະດົກ ມໍລະດົກລາວ ວ່າຊັ້ນຊະ. ກໍດີໃຈຫຼາຍທີ່ວ່າປະຊາຊົນຄົນລາວຢູ່ເມືອງແຊນດີເອໂກນີ້ເຕົ້າໂຮມກັນ ມາສະເຫຼີມສະຫຼອງພວກລູກໆຫຼານໆເຮົາເກີດມາຢູ່ໂລກນີ້ ເພື່ອຈະສ້າງໃຫ້ເຂົາເຈົ້າໄດ້ຕໍ່ໄປໃຫ້ເປັນຜູ້ໃຫຍ່ ວ່າຊັ້ນຊະ. ຂອບໃຈຫຼາຍໆ ຄວາມເປັນລາວເນາະ ບົ່ງບອກວ່າຄວາມເປັນລາວ ແມ່ນແລ້ວ ຄວາມໝາຍກໍແມ່ນແຫຼະເນາະ. ຖ້າວ່າຜູ້ເດັກນ້ອຍ ເຍົາວະຊົນມື້ນີ້ຍ່ອມເປັນຜູ້ໃຫຍ່ໃນມື້ໜ້າ ເພື່ອຮັກສາຄວາມເປັນລາວເຮົາໄວ້ ມື້ນີ້ມີງານນີ້ເກີດຂຶ້ນມາ ທຸກໆທ່ານກໍດີໃຈຫຼາຍ. ສະນັ້ນ ແຕ່ລະຄົນມາຊັບພອດມື້ນີ້ ຖ້າເງິນໄດ້ຫຼາຍ ເພິ່ນຈະຊັມເມີແຄມ ບໍ່ຕ້ອງໄດ້ຈ່າຍເງິນ. ຖ້າລູກຫຼານເຮົາຢາກໄປຈອຍຊັມເມີແຄມ ເພິ່ນມີຊັມເມີແຄມ ວ່າຊັ້ນ. ຂໍຂອບໃຈຍາອາວທຸກໆຄົນເລີຍຂະນ້ອຍ. ສະບາຍດີທ່ານທີ່ມີກຽດ ທີ່ເຄົາລົບ ແລະ ຮັກແພງທຸກທ່ານ. ພວກນ້ອຍທັງສອງຂໍສະແດງຄວາມຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຫາລາຍໄດ້ດ້ານການມໍລະດົກລາວໃນເມືອງແຊນດີເອໂກ. ນ້ອຍ ວິດາ ຄຳທອງ ພ້ອມດ້ວຍນາງ ບາບີ ໄດ້ຮັບມອບໝາຍໃຫ້ເປັນພິທີກອນໃຫ້ງານໃນຄ່ຳຄືນນີ້. ພວກນ້ອຍທັງສອງມີສະແດງຄວາມຍິນດີ ແລະ ພາກພູມໃຈທີ່ມາໄດ້ເປັນພິທີກອນໃຫ້ທຸກທ່ານໃນຄ່ຳຄືນນີ້. ຂໍຂອບໃຈທຸກທ່ານທີ່ໃຫ້ຄວາມສະໜັບສະໜູນ ແລະ ເອົາໂອກາດໃຫ້ພວກນ້ອຍເປັນພິທີກອນໃຫ້ໃນຄ່ຳຄືນນີ້. Thank you, Adidas. Your support has been amazing for this event. We are expecting 500 guests tonight, and I gotta tell you, a program such as this one doesn't happen without the support of individuals like yourself, family, friends, organization. So we're very appreciative and thankful for all the support and love that you've shown us. I mean, I gotta tell you, I was talking to Pita earlier, and growing up, Pita, you know, if it wasn't for 3-4 ເດືອນ ເພື່ອສຳລັບລາຍມືໃຫ້ທຸກທ່ານເນາະ. ແຕ່ວ່າຈະຂໍໃຫ້ທຸກທ່ານ ກ່ອນທີ່ວ່າຈະເລີ່ມນີ້ ຂໍຕົບມືສຽງດັງໆໃຫ້ລູກຫຼານລາວແດ່. ໂດຍໃນຂະນະນີ້ແຂກກຳລັງມາ ເກືອບຈະເຕັມແລ້ວເນາະ ຂ້ານ້ອຍເນາະ ມາຊັບພອດຄົນລາວຂອງເຮົາ. ສະນັ້ນພີ່ນ້ອງເຮົາທີ່ຮັບຊົມຢູ່ໃນຂະນະນີ້ ກໍເປັນງານຂອງສະມາຄົມມໍລະດົກລາວຢູ່ໃນເມືອງແຊນດີເອໂກ ລູກລາວຫຼານລາວຂອງເຮົາ ບົ່ງບອກວ່າຄວາມເປັນລາວ ບໍ່ວ່າສິລະປະວັນນະຄະດີເນາະ ດົນຕີໄປພ້ອມ. ສະນັ້ນເບິ່ງໄປຊົມໄປເດີພີ່ນ້ອງເດີ. First one is ໂດຍໃນຂະນະນີ້ ເພັດສະໝອນກໍພາທ່ານຜູ້ຊົມມາພົບກັບທ່ານປະທານ ທອງພູນ ໄຊຍະລາດ ຄະນະອຸປະຖຳວັດ ກໍຢືນຢູ່ທາງຊ້າຍເພັດສະໝອນນີ້ເອງ ເປັນທ່ານຮອງຂອງເພິ່ນ. ປະທານທອງພູນ ເພິ່ນຮູ້ສຶກຈັ່ງໃດທີ່ມີສະມາຄົມມໍລະດົກລາວຢູ່ໃນເມືອງແຊນດີເອໂກຂອງເຮົາ ທີ່ລູກຫຼານຂອງເຮົາເກີດມາໃຫຍ່ລຸນຢູ່ໃນປະເທດນີ້ ແລ້ວກໍຍັງບົ່ງບອກວ່າຄວາມເປັນລາວຂອງເຮົາ ຮັກຄວາມເປັນລາວຂອງເຮົາ ເພິ່ນຮູ້ສຶກຈັ່ງໃດທີ່ໄດ້ມາຊັບພອດ ແລະ ທີ່ເຫັນລູກລາວເຮົາເຮັດແນວນີ້? ຂ້ານ້ອຍຂໍເຊີນເລີຍ. ຂໍຂອບໃຈເນາະ ພໍ່ແມ່ພີ່ນ້ອງຢູ່ທາງບ້ານ. ມື້ນີ້ຂ້ານ້ອຍກໍດີໃຈຫຼາຍທີ່ສຸດທີ່ວ່າເຫັນລູກລາວຫຼານລາວທີ່ໄດ້ມາສະແດງວັດທະນະທຳລາວຂອງພວກເຮົາ ແລະກະຂ້ານ້ອຍກໍດີໃຈຫຼາຍທີ່ວ່າທາງວັດລາວພຸດທາລາມກໍໄດ້ໃຫ້ຄວາມສະໜັບສະໜູນ ແລະ ຊັບພອດມາ ແລະກະຜົນງານກໍກ້າວຂຶ້ນໄປເລື້ອຍໆ. ສະນັ້ນຈຶ່ງວ່າອັນນີ້ເປັນມູນມໍລະດົກຂອງໂລກຂອງເຮົາ ເປັນມູນມໍລະດົກຂອງຊາດຂອງພວກເຮົາ. ລູກຫຼານຂອງພວກເຮົາຈະເປັນອະນາຄົດ ແລະ ຈະສ້າງໄດ້ວ່າຊາດລາວຂອງເຮົາຍັງມີຄົງຕົວຢູ່ ເຖິງວ່າຈະແມ່ນຢູ່ຕ່າງປະເທດ ຫຼື ຢູ່ໃສກໍຕາມ ແຕ່ວ່າລາວເຮົາຍັງເປັນລາວຢູ່ ແລະກະອັນນີ້ແຫຼະ ລູກຫຼານລາວເຮົານີ້ເປັນຜູ້ສ້າງ ແລະກະເປັນມີບົດບາດໃນສ້າງວັດທະນະທຳລາວຂອງເຮົາໃຫ້ສືບຕໍ່ໄປ ແລະກະເປັນອັນນ່າ ກະດູກກຳລັງສອນຂອງຊາດຂອງຄົນລາວເນາະ. ອັນນີ້ຂ້ານ້ອຍດີໃຈທີ່ສຸດທີ່ເຫັນວ່າ ເຫັນລູກຫຼານນ້ອຍໆ ພຽງແຕ່ 3 ປີນະ ເກີດມາຟ້ອນໄດ້ ແລະ ນຸ່ງສິ້ນລາວ ອັນນີ້ແຫຼະເປັນຄວາມວ່າລາວນະ. ຂ້ານ້ອຍຂໍຂອບໃຈຫຼາຍໆ. ໂດຍ ດີໃຈຫຼາຍເນາະ ທ່ານປະທານເພິ່ນກໍໄດ້ຊີ້ແນະແລ້ວຫຍາ. ອ້າວ ເພິ່ນຮູ້ສຶກຈັ່ງໃດທີ່ເຫັນລູກລາວຫຼານລາວເຮົາບົ່ງບອກວ່າຄວາມເປັນລາວ ເພິ່ນກໍໄດ້ມາສືບຕໍ່ສິລະປະວັດທະນະທຳ ຮູ້ສຶກແນວໃດທີ່ມາຊັບພອດມື້ນີ້ຂ້ານ້ອຍ? ສະບາຍດີ. ຂ້າພະເຈົ້າເອງ ສົມຍົດ ວິໄລທິນ ມີຄວາມພາກພູມໃຈທີ່ວ່າເຫັນລູກລາວຫຼານລາວໃນມື້ນີ້ ທີ່ວ່າ ທີ່ເຂົາເຈົ້າໄດ້ຮັກສາຮີດຄອງປະເພນີອັນດີງາມຂອງຄົນລາວເຮົາ ແລະ ກໍເປັນກະດູກສັນຫຼັງຂອງຄົນລາວເຮົາໄດ້ສືບຕໍ່ໄປ. ສະນັ້ນ ຂ້າພະເຈົ້າເອງຄົນໜຶ່ງ ທີ່ວ່າເຫັນລູກລາວຫຼານລາວເຮົາໃນມື້ນີ້ນີ້ ແມ່ນວ່ານ້ຳຕາຈະອອກ ກະຊິແມ່ນກໍໄດ້. ອັນນີ້ເປັນຄວາມພາກພູມໃຈ ດີໃຈຫຼາຍໆເດີ. ຂໍຂອບໃຈຫຼາຍໆເນາະ ຂໍຂອບໃຈ. ຂໍສະແດງຄວາມຍິນດີເນາະ ຂ້ານ້ອຍ. ຂ້າພະເຈົ້າຊື່ ສົມບູນ ດາລາເພັດ ເປັນການຄັງດ້ານການເງິນຂອງວັດລາວພຸດທາລາມ. ມື້ນີ້ຂ້າພະເຈົ້າໄດ້ມາຮ່ວມໃນພິທີລາຍການນາດຕະສິນຂອງຄົນລາວເນາະ ຂ້ານ້ອຍເນາະ ຢູ່ທີ່ຮ້ານອາຫານແຫ່ງນີ້. ຂ້າພະເຈົ້າມີຄວາມປື້ມປີຕິຍິນດີ ທີ່ໄດ້ເຫັນໜຸ່ມນ້ອຍຂອງລາວເຮົາໄດ້ຮັກສາຮີດຄອງປະເພນີ ແລະ ຮັກສາວັດທະນະທຳຂອງລາວເຮົານີ້ໄວ້ເນາະ ຂ້ານ້ອຍເນາະ. ແລ້ວກໍໃນນາມວັດລາວພຸດທາລາມຂອງເຮົາກໍເຄີຍໄດ້ອຸປະຖຳຄ້ຳຊູມາແລ້ວຫຼາຍໆປີແລ້ວ, ບໍ່ແມ່ນແຕ່ສະເພາະປີນີ້, ຫຼາຍໆປີຜ່ານມາ ເພິ່ນກໍໄດ້ອຸປະຖຳມາແລ້ວ, ເພິ່ນໄດ້ເຄີຍອອກເງິນຄ້ຳຊູ ຊ່ວຍຊື້ເຄື່ອງນຸ່ງ ເຄື່ອງດົນຕີປະກອບໃນການຫຼິ້ນນາດຕະສິນນີ້ເນາະ ຂ້ານ້ອຍເນາະ. ກະວັດລາວເຮົາກະໄດ້ຊ່ວຍເຫຼືອມາ, ອັນນີ້ກະຂ້ານ້ອຍກະມີຄວາມພາກປື້ມປີຕິຍິນດີ. ມື້ນີ້ ປີນີ້ເປັນຄັ້ງທຳອິດທີ່ໄດ້ມາສະແດງຢູ່ໃນຮ້ານອາຫານແຫ່ງນີ້ເນາະ ຂ້ານ້ອຍເນາະ. ກະຂໍອວຍໄຊໃຫ້ພອນແກ່ຄະນະດົນຕີນາດຕະສິນ ແລະ ຄົນລາວຂອງພວກເຮົາທີ່ຢູ່ໃນມຸມໂລກເນາະ ຂ້ານ້ອຍເນາະ. ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ເບິດທຸກຜູ້ທຸກຄົນເດີ. ຂໍຂອບໃຈຂ້ານ້ອຍ. ໂດຍ ເພັດສະບອນກໍຂອບໃຈຫຼາຍໆ. ແມ່ນແຫຼະ ຖ້າລູກລາວຫຼານລາວເຮົາ ຖ້າລາວເຮົາບໍ່ຮັກລາວເຮົາ ແລ້ວໃຜຊິຮັກລາວເຮົາເນາະ ແມ່ນບໍ່? ອັນນີ້ແຫຼະ ເພິ່ນວ່າເປັນເດັກນ້ອຍໃນມື້ນີ້ ຍ່ອມເປັນຜູ້ໃຫຍ່ໃນມື້ໜ້າ ໂຊຄົນຊາວໂລກຮູ້ຈັກວ່າລາວເຮົາແມ່ນໃຜເນາະ. ຂອບໃຈຫຼາຍໆ ມາເດີທຸກທ່ານກັນນະ. ໂດຍ ໃນຂະນະນີ້ ເພັດສະບອນກໍມາຢືນຢູ່ນຳໂຄສົກສຽງຫວານຜູ້ໜຶ່ງທີ່ປະຈຳຢູ່ວັດລາວພຸດທາລາມເນາະ ຂ້ານ້ອຍເນາະ. ຍ່າເອື້ອຍເຮົານີ້ກໍເປັນທີ່ປຶກສາຂອງວັດລາວພຸດທາລາມຄືກັນ ຄະນະອຸປະຖຳວັດ. ຍ່າເອື້ອຍເພິ່ນຮູ້ສຶກຈັ່ງໃດທີ່ເຫັນລູກລາວຫຼານລາວເຮົາມາໂຊສິລະປະວັດທະນະທຳ ເປັນກະດູກສັນຫຼັງຂອງຄົນລາວເຮົາ? ເດັກເຍົາວະຊົນມື້ນີ້ຍ່ອມເປັນຜູ້ໃຫຍ່ໃນມື້ໜ້າ ທີ່ໂຊໃຫ້ຊາວໂລກຮູ້ວ່າຄົນລາວເຮົາ. ແລ້ວຍ່າເອື້ອຍຮູ້ສຶກຈັ່ງໃດ? ກະລຸນາແນະນຳຕົວເອງ ແລະ ຊີ້ແນະຂ້ານ້ອຍ. ສະບາຍດີ, ຂ້ານ້ອຍຊື່ສະຫວັນ ແສງຈັນເນາະ ແລ້ວກັນໄດ້ຊ່ອຍວຽກຢູ່ໃນວັດລາວພຸດທາລາມມາເປັນເວລາຫຼາຍປີ. ມື້ນີ້ຂ້ານ້ອຍຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ເຫັນລູກລາວຫຼານລາວ ຕັ້ງແຕ່ຜູ້ນ້ອຍຂຶ້ນໄປຫາລຸ້ນເຍົາວະຊົນທີ່ເຂົາເຈົ້າໄດ້ຝຶກຝົນຮ່ຳຮຽນວິຊາການຟ້ອນ ຊຶ່ງເປັນສິລະປະປະຈຳຊາດລາວຂອງພວກເຮົາເນາະ. ເຖິງຈະມາຢູ່ຕ່າງບ້ານຕ່າງເມືອງແລ້ວກໍຕາມ ແຕ່ວ່າລາຍການຟ້ອນຕ່າງໆທີ່ເຂົາເຈົ້າມາສະແດງມື້ນີ້ ແມ່ນສວຍສົດງົດງາມທີ່ສຸດ. ອັນນີ້ມັນໝາຍເຖິງລູກຫຼານລາວຂອງພວກເຮົາຈະໄປຕົກຢູ່ບ່ອນໃດກໍຍັງເປັນລາວຄືເກົ່າເນາະ. ຄວາມເປັນລາວນີ້ແມ່ນຍືນຍົງຄົງຢູ່ຕະຫຼອດໄປ. ຂໍຂອບໃຈ. ເພັດສະໝອນກາຍໜ້າກາຍຕາບໍ່ໄດ້ເດ້ ກາຍໜ້າກາຍຕາບໍ່ໄດ້ເນາະ. ເພັດສະໝອນມາຢືນຢູ່ນີ້ກາຍໜ້າກາຍຕານັກຮ້ອງສຽງທອງຢູ່ໃນສະຫະລັດອາເມລິກາຂອງເຮົາເນາະ ມາ 30 ກວ່າປີ. ເພັດສະໝອນຍົກຍ້ອງເພິ່ນຫຼາຍ ສຽງນີ້ບໍ່ມີໃຜຄືເລີຍເນາະ ບໍ່ແມ່ນສຽງທຳມະດາ ສຽງສູງມ່ວນຫຼາຍ. ແລ້ວກະຜູ້ນີ້ຄືໃຜ? ກະລຸນາແນະນຳຕົວເອງພີ່ນ້ອງ. ເພັດສະໝອນກາຍໜ້າກາຍຕາບໍ່ໄດ້. ສະບາຍດີເອື້ອຍ. ໂດຍ ດີໃຈຫຼາຍ. ຮູ້ສຶກຈັ່ງໃດທີ່ເຫັນລູກຫຼານຂອງເຮົາມາໂຊສິລະປະວັດທະນະທຳ ໂອ້ ບົ່ງບອກວ່າຄວາມເປັນລາວຂະໜາດ? ຮູ້ສຶກວ່າພູມໃຈ ແລະກະດີໃຈຫຼາຍເນາະ. ປົກກະຕິແລ້ວມື້ນີ້ເພິ່ນກະຢາກໃຫ້ມາຊ່ອຍຮ້ອງ ແຕ່ວ່າມີທຸລະກິດແລ້ວບໍ່ມີເວລາມາຊ້ອມນຳເພິ່ນ ກະເລີຍໄດ້ມາສະໜັບສະໜູນ ແລະເຫັນລູກຫຼານເກີດໃໝ່ໃຫຍ່ລຸນເນາະ. So cute, I love them, so cute. ດີໃຈ. ຂອບໃຈຫຼາຍໆເດີ ເຈົ້າ ຂອບໃຈ ເຈົ້າ ຂອບໃຈ. Thank you. ເຖິງວ່າເອື້ອຍບໍ່ໄດ້ໄປຮ້ອງເພງເທື່ອ ກະເຫັນຢູ່ດຽວນີ້ ເພັດສະໝອນກະດີໃຈທີ່ຂອບໃຈທີ່ໄດ້ມາຊັບພອດລູກລາວຫຼານລາວ. ຂອບໃຈຫຼາຍເດີ. ສະບາຍດີ. ເອື້ອຍຮູ້ສຶກຈັ່ງໃດປີທີ່ເຫັນຄົນລາວ ລູກລາວຫຼານລາວເຮົາມາຟ້ອນໂຊສິລະປະວັດທະນະທຳມື້ນີ້ຂະໜາດ? ດີໃຈຫຼາຍທີ່ວ່າຮີບໂຮມເອົາກັນໄດ້ໝົດທຸກຄົນ ມາມີລາຍການແບບນີ້ໄດ້ນະ. ສະໜັບສະໜູນນຳ ຄວາມເປັນລາວເນາະ. ຢ່າ ສະໜັບສະໜູນເດີ ໄດ້ຊັບພອດຊ່ອຍຢູ່. ໂອເຄ ຂອບໃຈຫຼາຍໆຂະໜາດ. ໂດຍໃນຂະນະນີ້ເພັດສະໝອນກໍດີໃຈຫຼາຍທີ່ໄດ້ມາ ທີ່ທ່ານດັອກເຕີເພິ່ນໃຫ້ກຽດມາຊີ້ແນະໜ້ອຍໜຶ່ງ. ທ່ານດັອກເຕີເພິ່ນຮູ້ສຶກແນວໃດທີ່ມີລູກລາວຫຼານລາວເຮົາມາບົ່ງບອກໂຊສິລະປະວັດທະນະທຳ ບົ່ງບອກວ່າຄວາມເປັນລາວຂອງເຮົາມື້ນີ້ທີ່ເກີດຂຶ້ນຢູ່ໃນແຊນດີໂກແບບນີ້ ເປັນມໍລະດົກອັນທີ່ສວຍງາມທີ່ລູກລາວເຮົາເຮັດຂຶ້ນ. ເພິ່ນຮູ້ຈັກຈັ່ງໃດ ຂໍເຊີນຊີ້ແນະຂະໜ້ອຍ. ອັນນີ້ກໍນັບຖື ຖືວ່າເປັນບຸນວາສະໜາຂອງຊາວລາວເຮົາຢູ່ເມືອງແຊນດີເອໂກ ຖືວ່າມີພວກລູກລາວຫຼານລາວຂອງເຮົາເກີດໃໝ່ໃຫຍ່ ມີການເສຍສະຫຼະ ແລະ ຈິດໃຈກ້າຫານອອກມາສະແດງຮັກສາປະເພນີຂອງລາວເຮົາໄວ້. ອັນມື້ນີ້ກໍຖືວ່າລາວເຮົາກໍພູມໃຈ ຫຼາຍຜູ້ຫຼາຍຄົນເຂົ້າມາຮ່ວມນຳ. ອັນນີ້ກໍຂໍສະແດງຄວາມຂອບໃຈນຳຜູ້ຈັດງານ ແລະ ອາຈານສອນຄືນາງໜອມ ແລະ ຜູ້ສະໜັບສະໜູນໝົດທຸກຜູ້ທຸກຄົນທີ່ໄດ້ມາປຸ້ມລຸມກັນໃນມື້ນີ້. ຂໍຂອບໃຈ. ຂໍຂອບໃຈຫຼາຍໆຂະໜາດທີ່ຊັບພອດລູກລາວຫຼານລາວ. ໂດຍໃນຂະນະນີ້ເພັດສະໝອນກໍດີໃຈຫຼາຍທີ່ທ່ານອາຈານເພິ່ນມາຊັບພອດລູກລາວຫຼານລາວເຮົາ. ເຍົາວະຊົນລາວມື້ນີ້ຍ່ອມເປັນຜູ້ໃຫຍ່ໃນມື້ໜ້າ. ຖ້າລາວເຮົາບໍ່ຮັກລາວເຮົາ ລະຊິເຮັດແນວໃດ? ທ່ານອາຈານເພິ່ນຮູ້ສຶກແນວໃດທີ່ເຫັນລູກລາວຫຼານລາວເຮົາມາ stand for ຄົນລາວເຮົາທົ່ວໂລກໄດ້ຮັບຮູ້ແບບນີ້? ຂໍຊີ້ແນະໜ້ອຍໜຶ່ງຂະໜາດ ຂໍເຊີນ. ໂອ້ ມື້ນີ້ກໍເປັນມື້ທີ່ວ່າ ອັນນັ້ນ ພວກໜຸ່ມນ້ອຍເຂົາເຈົ້າໄດ້ມາປະກອບສ່ວນເລື່ອງຈັດງານເພື່ອສິລະປະວັດທະນະທຳລາວຂອງເຮົາ. ອັນນີ້ພູມໃຈທີ່ສຸດທີ່ວ່າມີຜູ້ທີ່ວ່າມີການນຳພາ ມີການຈັດຕັ້ງສົ່ງເສີມວັດທະນະທຳລາວຂອງເຮົາ ບໍ່ໃຫ້ສູນເສຍ ແລ້ວກະໃຫ້ສືບຕໍ່ໄປ ແລະ ຈະເລີນກ້າວໜ້າໄປເລື້ອຍໆ ແລ້ວກໍໃຫ້ສັງຄົມລາວເຮົາໝົດທຸກຄົນສະໜັບສະໜູນໃຫ້ສິລະປະວັດທະນະທຳຂອງເຮົາຍືນຍົງໄປຕະຫຼອດ. ຍານ້ອງເຮົາເດ້ ຍານ້ອງເຮົານີ້ເພິ່ນກໍເປັນທາງຄົນ ພີ່ນ້ອງຮ່ວມຊາດດຽວກັນເນາະ ເປັນຄົນໄທ ແຕ່ກໍມາຊັບພອດຄົນລາວເຮົາມາຕະຫຼອດ ເພາະເປັນໄທຄົນລາວຂະໜາດ ຜູ້ງາມໆ ໄວ້ອອຍໆ ພໍຢາກຂ້ອຍໃຈຕາມ ແຕ່ລະເທື່ອແຕ່ງໂຕງາມໆເນາະ ຂະໜາດນັ້ນ. ຍານ້ອງຮູ້ສຶກຈັ່ງໃດທີ່ເຫັນເຍົາວະຊົນລາວຂອງເຮົາມາຊັບພອດຄົນລາວເຮົາອີກແລ້ວ ວ່າຄວາມບົ່ງບອກວ່າສິລະປະວັດທະນະທຳຂອງຄົນລາວເຮົານີ້ ທີ່ລູກຫຼານເຮົາມາເຮັດນີ້ ຮູ້ສຶກແນວໃດຂະໜາດ? รู้สึก Amazing มากๆ เลยนะคะ ที่ว่าเด็กตัวเล็กๆ นะคะ ไม่ว่าเด็กผู้หญิงหรือว่าเด็กผู้ชายนะคะ ทุกคนล้วนมีความสามารถแล้วก็กล้าที่จะแสดงออกนะคะ ฉะนั้นดีใจมากที่ได้มาซัพพอร์ตในงานวันนี้นะคะ ตอนแรกไม่เข้าใจคำว่ามรดกมูลคืออะไรใช่ไหมคะ ก็ถามในทีมนี่แหละค่ะ เขาบอกว่ามรดกมูลก็คือการช่วยเหลือนะคะ แล้วก็ช่วยเหลือซัพพอร์ตวัฒนธรรมของลาวนะคะ ให้อยู่ไปนานๆ เพราะว่าเยาวชนรุ่นหลังอ่ะจะได้ดูได้เห็น มาไม่ได้มาคนเดียวนะคะ มา ກັບທ່ານດັອກເຕີ ທ່ານດັອກເຕີເພິ່ນນີ້ເປັນຜູ້ແລກເນາະ ຂະນ້ອຍເນາະ ເປັນຜູ້ແລກທີ່ເປັນຜູ້ໜຶ່ງສ່ຳກັບອາຈານເພິ່ນ ທີ່ໄດ້ເປີດສະມາຄົມລາວຂອງເຮົາ ບົ່ງບອກວ່າຄວາມເປັນລາວຢູ່ໃນເມືອງແຊນດີເອໂກ. ທ່ານດັອກເຕີຮູ້ສຶກຈັ່ງໃດ ມື້ນີ້ຍັງມີລູກລາວຫຼານລາວກະດູກສັນຫຼັງຂອງເຮົາທີ່ໄດ້ມາໂຊສິລະປະວັດທະນະທຳຄົນລາວເຮົາ? ທ່ານດັອກເຕີເພິ່ນຮູ້ຈັກຈັ່ງໃດ? ກະລຸນາຊີ້ແນະໜ້ອຍໜຶ່ງຂະນ້ອຍ. ຊິໃຫ້ຢືນຫຼືໃຫ້ນັ່ງ? ດີໃຈ ດີໃຈເດ້. ກໍກ່ອນອື່ນກໍຮູ້ສຶກເປັນກຽດທີ່ໄດ້ມາຮ່ວມງານຫາລາຍໄດ້ສຳລັບ San Diego Lao Heritage ຊຶ່ງວ່າເປັນສະມາຄົມທີ່ຕັ້ງຂຶ້ນເພື່ອວ່າຮັກສາມໍລະດົກລາວ ແລ້ວກໍດີອົກດີໃຈ ແລະ ໂດຍສະເພາະຢ່າງຍິ່ງນະ ຜູ້ທີ່ສະຫຼະເວລາຕັ້ງສະມາຄົມຂຶ້ນ ແລະ ສັ່ງສອນລູກສິດໃຫ້ຮູ້ຈັກຟ້ອນລາວ ຕີລະນາດ ຊຶ່ງວ່າມີຄວາມສຳຄັນ. ຂ້າພະເຈົ້າກໍບໍ່ມີຫຍັງ ມີແຕ່ອວຍພອນ ອວຍໄຊໃຫ້ພອນໃຫ້ມີຄວາມສຳເລັດໃນການຮັກສາມໍລະດົກລາວເຮົາຕໍ່ໄປ. ຂອບໃຈ. ໂດຍ ຂອບໃຈຫຼາຍໆຂະນ້ອຍ. ໂດຍ ຂໍຂອບໃຈເນາະ ເປັນເດັກນ້ອຍມື້ນີ້ຍ່ອມເປັນຜູ້ໃຫຍ່ໃນມື້ໜ້າ. ຍາອ້າຍເຮົາເດ້ ຮູ້ສຶກຈັ່ງໃດທີ່ເຫັນລູກລາວຫຼານລາວ? ກະລຸນາຢືນຂຶ້ນຂະນ້ອຍ ກະລຸນາຢືນຂຶ້ນໜ້ອຍໜຶ່ງຂະນ້ອຍ ເພາະວ່າກ້ອງຢູ່ພຸ້ນບໍ່ເຫັນ. ເພິ່ນບໍ່ເວົ້າບໍ? ອໍ ເພິ່ນບໍ່ເວົ້າ ມາທາງນີ້ເນາະ ຂໍເຊີນມາທາງນີ້. ອັນ ຂໍເຊີນຍາລຸງເພິ່ນຢືນຂຶ້ນໜ້ອຍໜຶ່ງ ກ້ອງບໍ່ເຫັນຂະນ້ອຍ. ກ້ອງນີ້ບໍ່ເຫັນຂ້ານ້ອຍເນາະ. ໂອເຄ ໂດຍ ຍາລຸງເພິ່ນຮູ້ສຶກຈັ່ງໃດທີ່ເຫັນລູກລາວຫຼານລາວເຮົາມາຈັດງານແບບນີ້ເກີດຂຶ້ນ ເພື່ອໂຊວ່າຄວາມເປັນລາວຂອງເຮົາ? ຂໍເຊີນເລີຍຂ້ານ້ອຍ. ອໍ ກໍດີໃຈຫັ້ນແລ້ວ ອັນນະ ເລື່ອງເປັນຕາສົ່ງມີຄົນ ສະເພາະຍິ່ງນະ ນ້ອມໄດ້ອຸດສາຫະພະຍາຍາມຝຶກຝົນເດັກນ້ອຍ ກໍມີຄວາມພາກພູມໃຈຫຼາຍ ດີໃຈຫຼາຍທີ່ສຸດທີ່ເຫັນອັນນະ ບັນຍາກາດຈັ່ງຊີ້ ມີຄົນລາວມາສະໜັບສະໜູນ ທຸກຄົນກໍດີໃຈນະ. ຂອບໃຈຫຼາຍ. ໂດຍ ຖ້າລາວເຮົາບໍ່ຮັກລາວເຮົາ ແລ້ວໃຜຊິຮັກລາວເຮົາເນາະ? ແມ່ນລະ. ເພາະຂ້ານ້ອຍເຄີຍບອກວ່າ ຖ້າບໍ່ມີໜຶ່ງລາວ ແລ້ວຈະບໍ່ມີສອງລາວ. ມື້ນີ້ເກີດຂຶ້ນມາແບບນີ້ ລູກລາວຫຼານລາວທີ່ເກີດມາໃຫຍ່ຢູ່ໃນສະຫະລັດອາເມລິກາ ກໍມີບົດບາດຂຶ້ນມາແບບນີ້. ແມ່ນ ດີໃຈຫຼາຍເນາະ ສົ່ງເສີມລູກລາວ ແລະ ໃນອະນາຄົດ ເດັກນ້ອຍມັນເຂົາກໍໃຫຍ່ຈະໂຕຂຶ້ນກັບເປັນອັນນະ ສະຕີລາວ ງົດງາມທີ່ສຸດລະ. ໂດຍ ການຟ້ອນນີ້ກໍດີ. ໂອເຄ ຂອບໃຈ. ຂອບໃຈຫຼາຍໆ ຂ້ານ້ອຍ. Did we get all the pictures we wanted? All right. Another big round of applause for everyone, please. The students, the teachers, the volunteers, and importantly, our teacher, Unal, and of course, SD Lao Heritage Committee. Thank you very much. Now, don't go anywhere. As Aikida was sharing, the party is just about to start. So we're going to play a few intermission songs, and then we're gonna get right back to it and get ready to dance the night away. ໃນຂະນະນີ້ພີ່ນ້ອງທ່ານຜູ້ຊົມໄດ້ມາສະມາຄົມມໍລະດົກລາວຢູ່ໃນເມືອງແຊນດີເອໂກເນາະ ຂ້ານ້ອຍເນາະ. ໃນຂະນະນີ້ພີ່ນ້ອງກໍໄດ້ເບິ່ງລາຍການຖ່າຍທອດໄປເປັນທີ່ຮຽບຮ້ອຍ ບໍ່ວ່າຈະເປັນສິລະປະວັດທະນະທຳຂອງລູກລາວຫຼານລາວ ທີ່ໄດ້ໂຊຢູ່ໃນເມືອງແຊນດີເອໂກເນາະ ຂ້ານ້ອຍເນາະ. ສະມາຄົມມໍລະດົກລາວຢູ່ໃນເມືອງແຊນດີເອໂກ ລັດຄາລິຟໍເນຍ ປະເທດສະຫະລັດອາເມລິກາ ນຳພາໂດຍອາຈານນ້ອງເນາະ ທີ່ເປັນຜູ້ສອນ ສິດສອນມື້ນີ້. ພີ່ນ້ອງກໍໄດ້ເຫັນລາຍການ ຄວາມບົ່ງບອກຂອງຄວາມເປັນລາວຂອງເຮົາ ເປັນເດັກນ້ອຍໃນມື້ນີ້ ຍັງເປັນຜູ້ໃຫຍ່ໃນມື້ໜ້າເນາະ ຂ້ານ້ອຍເນາະ ຍັງເປັນຜູ້ໃຫຍ່ໃນມື້ໜ້າ ແລະ ຈະໃຫ້ພີ່ນ້ອງເຮົາໄດ້ຮູ້ໄດ້ເຫັນກັນວ່າຄວາມເປັນລາວຂອງເຮົາ ລູກລາວຫຼານລາວເຮົາເກີດການນີ້ເນາະ ຂ້ານ້ອຍເນາະ ແລ້ວມາໂຊທາງຄວາມເປັນລາວຂອງເຮົາ. ສະນັ້ນ ທ່ານຜູ້ຊົມຜູ້ໃດຢາກຈະຊັບພອດ ຫຼືວ່າຢາກຈະສົ່ງລູກລາວຫຼານລາວມາທາງແຊນດີເອໂກ ກໍບໍ່ເປັນຫຍັງເດີ ອາຈານເພິ່ນຈະສອນ ຍິນດີຈະສອນ. ປະລິມາທີບ ດີໃຈທີ່ໄດ້ມາຖ່າຍທຳມື້ນີ້ເນາະ ຂ້ານ້ອຍເນາະ ຊັບພອດເປັນສະປອນເຊີໄປ 1,000 ໂດລາ ເພື່ອຢາກໃຫ້ລູກລາວຫຼານລາວເຮົາມີລາຍການດີໆຂຶ້ນມາ ບົ່ງບອກວ່າຄວາມເປັນລາວ. ໜັງສືບອກເຊື້ອຊາດ ມາລະຍາດບອກຕະກຸນ ພີ່ນ້ອງເຮົາ ລູກລາວຫຼານລາວເຮົາເດີ ຊັບພອດລູກລາວຫຼານລາວໄປເລື້ອຍໆເດີ ຂ້ານ້ອຍ. and Tony Inthavong, Bankers Hill Law Firm. ສະບາຍດີ. Well, on behalf of the staff of Bankers Hill Law Firm, I stand before you with a great sense of humility and appreciation for your support over the years. Thank you very much. With Tony, who has been one of our best staff members, we would like to thank you and let you know that we're still here in support of you, especially for the children, the kids.